ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບ ແລະ ຂໍໂອກາດພໍ່ແມ່ຄູບາອາຈານ ພະເຖລານຸເຖລະທຸກອາດທຸກອົງ ແລະ ກໍຈະເລີນພອນໄປຍັງທ່ານສາທຸຊົນຄົນດີທຸກທ່ານທຸກຄົນ ອຸບາສົກອຸບາສິກາໂດຍທົ່ວໜ້າກັນເນາະ. ກາເລນະທຳມະສາກັດສາ ເອຕະມັງຄະລະມຸດຕະມັງຕິ. ການສົນທະນາທຳຕາມການກໍເປັນມົງຄົນອັນສູງສຸດນະ. ຕໍ່ໄປກໍຂໍໃຫ້ພວກເຮົາທັງຫຼາຍຟັງທຳດ້ວຍຄວາມເຄົາລົບເນາະ, ບໍ່ນົບກໍໄດ້. ກະມື້ນີ້ອາດຕະມາພາບ ແລະກະພະອາຈານດາວເນາະ ໂດຍ ໄດ້ເດີນທາງມາຈາກແຂວງສະຫວັນນະເຂດ ໂດຍ ແຂວງສະຫວັນນະເຂດ ກໍໄດ້ມາພົບມາພໍ້ກັນ. ເພິ່ນກໍໄດ້ມີທຸລະເດີນທາງມາເນາະ ມາຈະເລີນບຸນກຸສົນຢູ່ວັດປ່າບ້ານນາດີ. ກະເນື່ອງໃນໂອກາດອັນດີອັນງາມເນາະ ຄູບາອາຈານໄດ້ມາພົບມາພໍ້ກັນ ແລ້ວກໍມີທຳມະເນາະ ມາຝາກມາຕ້ອນອອກຕົນຍາດໂຍມ. ມື້ນີ້ກໍຖືວ່າໄດ້ເລີກດີງາມດີເນາະ ມົງຄົນດີ ສະຫວ່າງດີ. ເມື່ອພວກເຮົາໄດ້ມາພົບມາພໍ້ກັນ ແລ້ວກໍຈະນຳຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ມາຝາກມາຕ້ອນອອກຕົນຍາດໂຍມເນາະ ເນື່ອງໃນເວລາຊ່ວງໂອກາດທີ່ເຮົາມີ ພໍມີເວລາ ໂດຍ ນະ ພໍມີເວລາ ກໍເລີຍມື້ນີ້ກໍວ່າຈະມາສົນທະນາທຳກັນເດ້ເນາະ ໂດຍ ເອົາລະ ຕໍ່ໄປກໍຂໍໃຫ້ອາຈານດາວເພິ່ນທັກທາຍນອບນ້ອມຄຸນພະສີລັດຕະນະໄຕກ່ອນເນາະ. ສາທຸ ນະມັດຖຸລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າ ຈົ່ງມີແດ່ພະລັດຕະນະໄຕ. ຈະເລີນສຸກ ຈະເລີນພອນ ສັດທາຍາດໂຍມທີ່ເບິ່ງຮັບຊົມວິດີໂອທຳມະທາງບ້ານທັງສອງເນາະ. ຂໍນະມັດສະການພະອາຈານວິຈິດອີກເທື່ອໜຶ່ງນະ ເທື່ອໜຶ່ງ. ມື້ນີ້ເຮົາຈະໄດ້ສົນທະນາທຳມະສິ່ງລະອັນວັນລະໜ້ອຍ ຈາກພະໄຕປິດົກເຫຼັ້ມທີ 22 ເນາະ ແມ່ນແຫຼະ ພະໄຕປິດົກເຫຼັ້ມທີ 22 ໂດຍ ເປັນແງ່ມຸມໜຶ່ງ ໝວດໜຶ່ງວ່າແຕ່ໄປເນາະ ໂດຍ ຂອງທຳມະທີ່ວ່າກ່ຽວກັບອອກຕົນຍາດໂຍມເນາະ ໂດຍ ໂດຍ ທຳມະສຳລັບອອກຕົນຍາດໂຍມ ຄຸນນະທຳ ວ່າຊັ້ນຖືກບໍ່? ໂດຍ ຖືກ ຖືກຕ້ອງແລ້ວນະ. ຄຸນນະທຳຂອງອຸບາສົກອຸບາສິກາຫ້າ ຄຸນນະທຳຂອງອຸບາສົກອຸບາສິກາຫ້າປະການເນາະ ໂດຍ ນະ ກະນິມົນພະອາຈານວິຈິດອະທິບາຍເບື້ອງຕົ້ນກ່ອນວ່າ ຄຸນນະທຳຂອງອຸບາສົກອຸບາສິກາໃນພະພຸດທະສາສະໜາເຮົານີ້ ເປັນຄືແນວໃດເນາະ ໂດຍ ເປັນຄືແນວໃດກັນນະ ໂດຍ ກະດີເນາະ ເປັນສິ່ງທີ່ດີເລີຍ ເພາະວ່າຊ່ວງນີ້ກະຄັນເວົ້າໄປແລ້ວກະໄປຕາມກະແສແດ່ຈັກໜ້ອຍ ໂດຍ ກໍນະ ໂດຍ ເໝືອນກັບວ່າອຸບາສົກອຸບາສິກາເຮົາກໍຄ່ອນຂ້າງທີ່ຈະສັບສົນ ໂດຍ ບາງທີ ໂດຍ ກໍນະ ເຫັນການປະພຶດປະຕິບັດກໍຄ່ອນຂ້າງທີ່ແຕກຕ່າງ ໂດຍ ກັນ ໂດຍສະເພາະອຸບາສົກອຸບາສິກາດ້ວຍກັນເນາະ ໂດຍ ໂດຍ ກໍນະ ກໍເປັນເຫດໃຫ້ ກໍເປັນໝູ່ເປັນເພື່ອນກັນ ບາງທີກໍສົງໄສກັນ ໂດຍ ກໍເລີຍເຮັດໃຫ້ສົງໄສ ກະດີ ແລ້ວກໍໃນຖານະທີ່ໃນພຸດທະສາສະໜາ ກໍພໍ່ແມ່ຄູບາອາຈານນີ້ກໍເປັນຜູ້ນຳພຸດທະບໍລິສັດເນາະ ໂດຍ ກໍນະ ກໍເລີຍ ກໍລອງມາເວົ້າມາວ່າ ມາໂອ້ມາລົມສູ່ກັນຟັງເນາະ ວ່າເປັນຈັ່ງໃດ ໂດຍ ໂດຍ ກໍນະ ກໍຍົກພະໄຕປິດົກລາວເລີຍເນາະ ທີ່ວ່າເຮົາກໍເຮັດແລ້ວນີ້ນະ ໂດຍ ໂດຍ ເອົາຂອງ ໃໝ່ໆ ອຽມໆ ເລີຍ ພະໄຕປິດົກລາວກໍເຫຼັ້ມທີ 22 ອັງຄຸດຕະລະນິກາຍນະ ປັນຈະກະນິບາດເນາະ ໂດຍ ໂດຍ ທີ່ພະສຳມາສຳພຸດທະເຈົ້າກໍໄດ້ກ່າວໄວ້ຢູ່ໃນຫັ້ນນະ ຈະມີສອງປະເດັນກັນນະ ໂດຍ ກໍນະ ສອງ ປະເດັນທຳອິດນີ້ກໍ ພະສາສະດາເພິ່ນໄດ້ກ່າວວ່າ ດູລາພິກຂຸທັງຫຼາຍ ໄນຍະພະສູດຄຳວ່າພິກຂຸທັງຫຼາຍນີ້ກໍລວມໝົດເລີຍ ໂດຍ ໂດຍ ຈະເປັນພິກຂຸ ພິກຂຸນີ ອຸບາສົກ ອຸບາສິກາ ກໍຄືຜູ້ເຫັນໄພໃນວັດຕະເນາະ ໂດຍ ໄນຍະພະວິໄນກໍເປັນ ກໍແປວ່າຜູ້ຂໍ ໂດຍ ສະນັ້ນເພິ່ນບອກວ່າ ດູລາພິກຂຸທັງຫຼາຍ ອຸບາສົກ ໃນທີ່ນັ້ນນີ້ເພິ່ນເວົ້າແຕ່ແຄ່ນີ້ເນາະ ໂດຍ ຜູ້ປະກອບດ້ວຍທຳຫ້າປະການ ແຕ່ໃຫ້ເຂົ້າໃຈວ່າອຸບາສິການຳ ໂດຍ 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 ອຸບາສົກ ເປັນອັນວ່າອຸບາສົກອຸບາສິການັ້ນແຫຼະ ຜູ້ປະກອບດ້ວຍທຳຫ້າປະການ ຊື່ວ່າເປັນອຸບາສົກນະ ເປັນອຸບາສົກຊົ່ວຊາມ ເຖິງຂະໜາດນັ້ນເອງເພິ່ນວ່າ ໂດຍ ອຸບາສົກຊົ່ວຊາມ ອຸບາສົກເສົ້າໝອງ ແລ້ວກໍໜ້າກຽດ ອັນນີ້ປະເດັນທຳອິດເລີຍເນາະ ໂດຍ ອຸບາສົກອຸບາສິກາຜູ້ປະກອບດ້ວຍທຳຫ້າປະການນັ້ນມີຫຍັງແດ່? ໜຶ່ງ ເປັນຜູ້ທີ່ບໍ່ມີສັດທາເນາະ ບໍ່ມີສັດທາ ໂດຍ ສອງ ບໍ່ມີສີນ ເປັນຜູ້ທຸສີນ ສາມ ກໍເສື່ອມົງຄຸນຕື່ນຂ່າວ ກໍຄືເສື່ອມົງຄຸນຕື່ນຂ່າວ ແລ້ວກໍບໍ່ເຊື່ອກຳ ກໍຄືບໍ່ເຊື່ອກຳນັ້ນເອງ. ໂດຍ ປະການທີສີ່ ກໍຄືເປັນຜູ້ທີ່ສະແຫວງຫາບຸນນອກພຸດທະສາສະໜາ. ໂດຍ ປະການທີຫ້າ ເປັນຜູ້ທີ່ບໍ່ສະໜັບສະໜູນຄຸນງາມຄວາມດີບຸນກຸສົນໃນພຸດທະສາສະໜາ ສະແດງວ່າສະໜັບສະໜູນນອກພຸດທະສາສະໜາ. ໂດຍ ໂດຍ ພິກຂຸທັງຫຼາຍ ອຸບາສົກ ອຸບາສິກາ ຜູ້ປະກອບດ້ວຍທຳຫ້າປະການນີ້ແຫຼະ ຊື່ວ່າເປັນອຸບາສົກ ອຸບາສິກາຊົ່ວຊາມ ເສົ້າໝອງ ໜ້າກຽດ. ດູລາພິກຂຸທັງຫຼາຍ ສ່ວນອຸບາສົກ ອຸບາສິກາ ຜູ້ປະກອບດ້ວຍທຳຫ້າປະການ ຊື່ວ່າເປັນອຸບາສົກ ອຸບາສິກາແກ້ວນະ ອຸບາສົກ ອຸບາສິກາປະທຸມ ດອກປະທຸມ ກໍຄືດອກບົວຫຼວງບ້ານເຮົາ. ໂດຍ ແລ້ວກໍອຸບາສົກ ອຸບາສິກາບຸນດະລິກ ກໍຄືດອກບົວຂາວ. ໂດຍ ຖ້າບ້ານເຮົານະ ອຸບາສົກ ອຸບາສິກາ ຜູ້ປະກອບດ້ວຍທຳຫ້າປະການ ຊື່ວ່າເປັນອຸບາສົກແກ້ວ ອຸບາສົກປະທຸມ ອຸບາສົກບຸນດະລິກເນາະ. ຫ້າປະການນັ້ນຄື ໜຶ່ງ ເປັນຜູ້ມີສັດທາ, ສອງ ເປັນຜູ້ມີສີນ, ສາມ ບໍ່ເຊື່ອມົງຄຸນຕື່ນຂ່າວ. ບັດນີ້ບໍ່ເຊື່ອເດ້ ບັດນີ້ເນາະ ບໍ່ເຊື່ອເນາະ ສາມນີ້ບໍ່ເຊື່ອມົງຄຸນຕື່ນຂ່າວ. ໂດຍ ກໍຄືເຊື່ອກຳ ເຊື່ອຜົນຂອງກຳ. ໂດຍ ເຊື່ອເຫດ ເຊື່ອຜົນ ເຊື່ອການກະທຳຂອງຕົນເອງ. ປະການທີສີ່ ສະແຫວງບຸນ ໂດຍ ໃນພຸດທະສາສະໜາ. ໂດຍ ໂດຍ ປະການທີຫ້າ ສະໜັບສະໜູນນະ ບຸນກຸສົນ ຄຸນງາມຄວາມດີ ກິດຈະກຳອີ່ຫຍັງຕ່າງໆ ໃນພຸດທະສາສະໜາ. ໂດຍ ນີ້ເອີ້ນວ່າ ຖ້າປະກອບດ້ວຍທຳຫ້າປະການນີ້ ເປັນອຸບາສົກແກ້ວ ອຸບາສົກປະທຸມ ອຸບາສົກບຸນດະລິກເນາະ. ເອົາລະ ອັນນີ້ກໍເປັນຫຼັກພະຍັນຊະນະທີ່ພະສາສະດາທີ່ໄດ້ກ່າວໄວ້ໃນພະໄຕປິດົກເນາະ. ໂດຍ ເນາະ ບັດນີ້ເຮົາຟັງແຄ່ນີ້ນີ້ ເຮົາພໍເຂົ້າໃຈບໍ່? ໂດຍ ຍັງບໍ່ເຂົ້າໃຈເນາະ ກໍພໍເຂົ້າໃຈໜ້ອຍໜຶ່ງ. ໂດຍ ໂດຍ ແຕ່ຍັງບໍ່ທັນລະອຽດເນາະ. ໂດຍ ໂດຍ ຍັງບໍ່ ອາດຈະຍັງບໍ່ທັນລະອຽດ ເພາະຄຳສອນພຸດທະເຈົ້ານີ້ຈະມີທັງພະຍັນຊະນະ ແລະ ໂດຍ ອັດຖະ ອັດຖະ ໂດຍ ນະ. ສະນັ້ນເຮົາກໍມາໄຂເນື້ອຫາສາລະກ່ຽວກັບອັດຖະ ຫຼືວ່າຄວາມໝາຍເນື້ອໃນໃຈຄວາມທີ່ມັນຊ້ອນແຝງໄວ້ຢູ່ໃນພະຍັນຊະນະຫ້າປະການທີ່ເຮົາໄດ້ກ່າວໄວ້ເມື່ອກີ້ນີ້ນະ. ໂດຍ ທີ່ພວກເຮົາໄດ້ຍົກຄຳເວົ້າຂອງພະສາສະດາເມື່ອກີ້ນີ້ນະ. ເອົາລະເນາະ ກໍຈະໃຫ້ເລີ່ມຂໍ້ທຳອິດເລີຍ ກໍຈະໃຫ້ພະອາຈານດາວເພິ່ນອະທິບາຍນະ ກ່ຽວກັບ ກະມີຫຍັງກໍເສີມກັນໄດ້ເນາະ. ໂດຍ ເສີມກັນໄດ້ ໂດຍ ແງ່ມຸມຕ່າງໆ ກະກ່ຽວກັບຄຳວ່າ ອຸບາສົກຊົ່ວຊາມ ໜ້າກຽດ ເສົ້າໝອງນີ້ນະ. ທຳອິດເລີຍເປັນຜູ້ທີ່ບໍ່ປະກອບດ້ວຍສັດທາ ຄືບໍ່ມີສັດທາວ່າຊັ້ນເຖາະ. ໂດຍ ໂດຍ ມັນເປັນຈັ່ງໃດຂະນ້ອຍເນາະ ຄຳວ່າສັດທາ? ໂດຍ ກໍຈະຕ້ອງອະທິບາຍອີກເທື່ອໜຶ່ງເນາະຂະນ້ອຍ ຄຳວ່າສັດທາບໍຂະນ້ອຍ? ໂດຍ ສັດທານີ້ເປັນພາສາບາລີເນາະຂະນ້ອຍ ເປັນພາສາບາລີ ພາສາບາລີ. ຖ້າຈະແປເປັນພາສາລາວ ເຮົາແປວ່າຄວາມເຊື່ອຂະນ້ອຍ. ແປວ່າຄວາມເຊື່ອ ເຊື່ອໃນຫຍັງເນາະຂະນ້ອຍ? ໂດຍ ເຊື່ອໃນທີ່ນີ້ນີ້ໝາຍຄວາມວ່າ ເຊື່ອໃນກຳຂະນ້ອຍ. ເຊື່ອໃນກຳ ເຊື່ອໃນການຕັດສະຮູ້ຂອງພະສຳມາສຳພຸດທະເຈົ້າຂະນ້ອຍ. ເຊື່ອໃນກຳນີ້ໝາຍຄວາມວ່າ ເຊື່ອວ່າເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວຂະນ້ອຍ. ເປັນຕົ້ນເນາະ. ໂດຍ ເປັນຕົ້ນເຫຼົ່ານີ້ນະ ແລ້ວກໍເຊື່ອວ່າພະສຳມາສຳພຸດທະເຈົ້າຕັດສະຮູ້ດ້ວຍຕົນເອງ ເຫຼົ່ານີ້ຂະນ້ອຍ. ແລະ ປະເພດຂອງຄວາມເຊື່ອ ຄວາມເຊື່ອ ປະການທີສອງເນາະຂະນ້ອຍ. ໂດຍ ໂດຍຄວາມເຊື່ອທີສອງນີ້ມີສິນຂະນ້ອຍ. ດຽວ ໂດຍ ປະການທຳອິດກ່ອນເນາະ. ໂດຍ ປະການທຳອິດນີ້ ເວົ້າເລື່ອງສັດທາເນາະ. ໂດຍ ໂດຍ ເສີມໜ້ອຍໜຶ່ງເນາະ. ໂດຍ ໂດຍ ໂອ້ ເວົ້າເລື່ອງສັດທານີ້ກໍສຳຄັນຫຼາຍແມ່ນ ແນ່ນອນເລີຍ ໃນຖານະທີ່ເຮົາເປັນສາວົກແມ່ນບໍ່ລະ? ເອີຍ ໂດຍ ໃນຖານະທີ່ເຮົາເປັນພຸດທະບໍລິສັດ. ໂດຍ ໂດຍ ແລ້ວກໍເປັນການທີ່ຈະເປັນອຸບາສົກອຸບາສິກາແກ້ວນີ້ ເບື້ອງຕົ້ນແລ້ວເຮົາຈະເຫັນເລີຍວ່າຕ້ອງມີສັດທາແມ່ນບໍ່? ໂດຍ ໂດຍ ຂະນ້ອຍ ສະແດງວ່າມັນສຳຄັນຫຼາຍ. ໂດຍ ສຳຄັນ ຂະໜາດເທບເທວາກໍຍັງປາດຖະໜາແມ່ນບໍ່? ໂດຍ ໂດຍ ຢາກຈະມີສັດທາ ເຂົາອວຍພອນ ຫຼັງຈາກຕາຍໄປແລ້ວກໍໃຫ້ໄປເກີດໃນມະນຸດ ແລ້ວກໍມີສັດທາ. ໂດຍ ໂດຍ ສັດທາໃນທີ່ນີ້ນີ້ຄື ໃນພະພຸດ ພະທຳ ພະສົງແມ່ນບໍ່? ໂດຍ ໂອ້ ໂດຍ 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 ໂຕນີ້ແຈ່ມແຈ້ງເລີຍຂະນະ. ແລ້ວກໍເພິ່ນກໍມີວິເຄາະຢູ່ເດ້ ຮູ້ສຶກວ່າຈຳໄດ້ວ່າໃນອະພິທຳເພິ່ນວິເຄາະ. ໂອ້ ໂດຍ ເພິ່ນວິເຄາະແນວໃດຂະນະ? ແມ່ນແຫຼະ ເພິ່ນວິເຄາະວ່າ ສັດຕະຫະທິຕິສັດທາ ພຸດທາທິສຸປະສາໂທ ເປັນຕົ້ນ ຍາວຢູ່ຂະນ້ອຍ. ໂດຍ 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 ຂະນະ. ພໍທີ່ຈະແປເປັນພາສາເຮົາວ່າ ທຳມະຊາດຢ່າງໜຶ່ງແປວ່າຄວາມເຊື່ອ ໄດ້ແກ່ຄວາມເຫຼື້ອມໃສ ໂດຍ ໃນສິ່ງທີ່ ໃນວັດຖຸທີ່ຄວນເຫຼື້ອມໃສ. ໂອ້ ໂດຍ ທີ່ຄວນ ເພິ່ນກຳກັບເລີຍວ່າທີ່ຄວນ ທີ່ຄວນເຫຼື້ອມໃສນະ. ນັ້ນກໍຄືໃນພະພຸດ ພະທຳ ພະສົງ. ໂອ້ ໂດຍ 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 ແລ້ວກໍນອກຈາກນັ້ນກໍຄື ອັນນ່າ ເປັນຜູ້ເຊື່ອໃນກຳ ໂດຍ ແລ້ວກໍເຊື່ອຜົນຂອງກຳອີກ. ໂດຍ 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 ໃນກຳນີ້ກໍຄືການກະທຳດີກະທຳຊົ່ວທີ່ເຮົາກະທຳແຕ່ລະມື້. ໂດຍ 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 ແລ້ວບັດນີ້ຜົນທີ່ເກີດຈາກສິ່ງນີ້ອີກເດ້ ເຮົາກໍຕ້ອງຍອມຮັບອີກເດ້. ໂດຍ ໂດຍ ແມ່ນບໍ່? ໂດຍ ບໍ່ໝາຍຄວາມວ່າເຮົາເຮັດກຳແລ້ວເຮົາຈະບໍ່ເຊື່ອຜົນທີ່ມັນຕາມມາອີກ. ໂດຍ ໂດຍ ບາງຄົນນີ້ເຮັດກຳແມ່ນບໍ່? ໂດຍ ໂດຍ ແຕ່ວ່າພໍຜົນຕາມມານີ້ ຊັກຈະບໍ່ຍອມຮັບປານໃດ ໂດຍສະເພາະກຳທີ່ບໍ່ຄ່ອຍດີ. ໂດຍ ໂດຍ ເນາະ ຕີໂພຍຕີພາຍ ຕີໂພຍຕີພາຍ. ໂດຍ ສະນັ້ນ ເມື່ອເຮົາເຊື່ອໃນກຳ ກຳມັນກໍມີສອງຢ່າງ ໃຫຍ່ໆ ແມ່ນບໍ່? ໂດຍ ໂດຍ ກໍຄືກຳດີແລ້ວກໍກຳຊົ່ວ. ທີນີ້ພໍມັນໃຫ້ຜົນແລ້ວກໍຕ້ອງເຊື່ອອີກ ຜົນຂອງມັນອີກນະ. ຕ້ອງເຊື່ອ ໂອ້ ອັນນີ້ມັນເກີດຈາກຜົນຂອງກຳແລ້ວນີ້ຫວ່າ. ໂດຍ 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 ມັນອາດຈະເປັນທັງທີ່ໄອ້ກຳນີ້ມັນໃຫ້ຜົນຫຼາຍຢ່າງເນາະ ກຳໃນປັດຈຸບັນ ໃຫ້ຜົນໃນປັດຈຸບັນກໍມີ. ໂດຍ ໂດຍ ແລ້ວກໍໃຫ້ຜົນໃນພົບຕໍ່ໄປກໍມີ. ໂດຍ ແລ້ວກໍກຳໃນອະດີດໃຫ້ຜົນໃນປັດຈຸບັນກໍມີ. ໂອ້ ໂດຍ ໂດຍ ມັນ ສະນັ້ນນີ້ກຳມັນຈະມີທັງອະດີດ ແລະ ປັດຈຸບັນໃຫ້ຜົນຢູ່. ໂດຍ ໂດຍ ບໍ່ໝາຍຄວາມວ່າຈະມີແຕ່ກຳແຕ່ອະດີດອີກ. ຖ້າເຮົາເຊື່ອວ່າມີແຕ່ກຳແຕ່ອະດີດນີ້ແຫຼະໃຫ້ຜົນ ກຳປັດຈຸບັນບໍ່ໃຫ້ຜົນ ກໍຈະເຂົ້າຂ່າຍລັດທິຄູ່ທັງຫົກອີກ. ໂອ້ ໂດຍ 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 ມັນເປັນມິດສາທິດຖິອັນໜຶ່ງ. ໂດຍ ໂດຍ ກໍໄດ້ ສະນັ້ນໃນ ອຸບາສົກ ອຸບາສິກາ ອອກຕົນຍາດໂຍມທັງຫຼາຍຕ້ອງ ຄຳວ່າສັດທານີ້ບໍ່ແມ່ນທຳມະດາເດ້ ເຮົາຕ້ອງສຶກສາໃຫ້ເຂົ້າໃຈໃນເບື້ອງຕົ້ນ ຂໍ້ມູນຫຼັກຖານເນາະ. ໂດຍ ໂດຍ ແລະກະການທີ່ເຮົາຈະເປັນຜູ້ມີສັດທານີ້ບໍ່ແມ່ນທຳມະດາ. ໂອເຄ ແນ່ນອນເລີຍວ່າຖ້າເຮົາສຶກສາດີ ກໍເປັນເຫດໃຫ້ເຮົານີ້ປະພຶດປະຕິບັດຕາມສັດທານີ້ງ່າຍ. ໂດຍ ໂດຍ ນະ ໂດຍ ຕາມນັ້ນແຫຼະ ພະສາສະດາເພິ່ນວ່າຈັ່ງໃດກໍ ໂອ້ ຕາມນັ້ນ ເພິ່ນວ່າຈັ່ງໃດ ສັດທານີ້ນະ ບໍ່ໝາຍຄວາມວ່າເຮົາມີສັດທາ ບອກວ່າເຮົານີ້ມີສັດທາ ແຕ່ວ່າການປະພຶດປະຕິບັດ ການເຊື່ອຂອງເຮົານີ້ແປກໆຢູ່. ໂດຍ ໂດຍ ຈັ່ງຊັ້ນມັນກໍບໍ່ເຂົ້າທ່າເນາະ. ໂດຍ ໂດຍ ສະນັ້ນນີ້ເຮົາຈະເຫັນໄດ້ວ່າສັດທານີ້ສຳຄັນທີ່ສຸດເບື້ອງຕົ້ນ ເຖິງຂະໜາດວ່າເທບເທວານີ້ເພິ່ນກະປາດຖະໜາ ເພິ່ນຢາກຈະໄດ້ສັດທາ. ແລະກະອັນໃດລະທີ່ເປັນລາບອັນປະເສີດຂອງທີ່ເທວະດາທັງຫຼາຍໃນຫັ້ນປາດຖະໜາ ກໍຄືສັດທາອີກ. ໂອ້ ໂດຍ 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 ສະແດງວ່າສັດທານີ້ກໍເປັນທັງລະດັບພຸ້ນນະ ເປັນຊັບພາຍໃນເນາະ ເປັນລາບອັນປະເສີດ. ໂອ້ ນະ ແຈ່ມແຈ້ງເດ້ເນາະ ເນາະ. ໂດຍ ໂດຍ ແຈ່ມແຈ້ງ ສັດທາ ນີ້ກໍຄືຄຸນນະທຳຂໍ້ທີໜຶ່ງຂອງອຸບາສົກ ຂອງອຸບາສິການະ ເນາະ. ໂດຍ ຄວາມຈິງກໍມີຫຼາຍຢູ່ພຸ້ນນະ ໂອ້ ອະທິບາຍນະ. ໂດຍ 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 ເອົາ ອະທິບາຍຂະຫຍາຍຄວາມ ໂດຍສັງເຂບໄປກ່ອນເນາະ ໂດຍສັງເຂບໄປກ່ອນ. ໂອ້ ໂດຍ ໂດຍ ເອົາ ປະການທີສອງມີຫຍັງແດ່? ໂດຍ ປະການທີສອງນີ້ມີສິນກັນນະ. ໂອ້ ສິນເລີຍບໍ່? ອຸບາສົກອຸບາສິການີ້ຕ້ອງເປັນຜູ້ມີສິນເນາະ ຄຸນນະທຳຂໍ້ທີສອງ. ກະນິມົນພະອາຈານຈິດອະທິບາຍອີກຮອບໜຶ່ງກັນນະ. ຮູ້ສຶກວ່າຂໍ້ນີ້ເນາະ ບໍ່ທຳມະດາຊະແຫຼະ. ໂດຍ ທຳອິດນີ້ມີສັດທາກໍຮູ້ສຶກວ່າຍາກແຫຼະ. ໂດຍ ມີສັດທາແລ້ວ. ໂດຍ ໂດຍ ຕໍ່ມາກໍໃຫ້ມີສິນອີກ. ໂດຍ ໂດຍ ມີສິນກັນນະ. ໂອ້ ສະແດງວ່າອຸບາສົກອຸບາສິກາປົກກະຕິເຂົາເຈົ້າຈະມີສິນອັນໃດກັນນະ? ອຸບາສົກອຸບາສິກາປົກກະຕິນີ້ມີສິນຫ້າ ສິນຫ້າເນາະ. ໂດຍ ໂດຍ ມີສິນຫ້າ ແລ້ວກໍບາງທີເຂົາກໍພັດທະນາວັນສິນແປດ ສິນ 15 ເປັນສິນ ສິນອຸໂບສົດ ສິນແປດເນາະ ສິນອຸໂບສົດ ສິນແປດເນາະ. ໂດຍ ໂດຍ ໂອ້ ເອົາລະ ຫຼັກໆກໍສິນຫ້າເນາະ. ໂດຍ ໂດຍ ຫຼັກໆສິນຫ້າ. ໂອ້ ການທີ່ຈະມີສິນ ຕ້ອງມີສິນເດ້ ຈຶ່ງຈະເປັນອຸບາສົກແກ້ວ ອຸບາສົກປະຖົມ ອຸບາສົກບົນຕະລິກນີ້ນະ. ໂດຍ ໂອ້ ສະແດງວ່າການທີ່ຈະເປັນອຸບາສົກອຸບາສິກາທີ່ດີນີ້ ບໍ່ແມ່ນງ່າຍເລີຍ ຍາດໂຍມທັງຫຼາຍ. ປະການທີສອງນີ້ ອາຈານດາວເພິ່ນກໍຍົກຄຳເວົ້າຂອງພະສາສະດາເນາະວ່າ ໂດຍ ເພິ່ນວ່າຕ້ອງມີສິນອີກ ມີສິນກໍໄດ້ເນາະ. ຖ້າເຮົາບໍ່ມີສິນນີ້ເປັນຈັ່ງໃດ? ຄຸນນະທຳ ໂດຍ ອຸບາສົກອຸບາສິການີ້ຈະເປັນຈັ່ງໃດ? ຖ້າບໍ່ມີສິນກະຄຸນນະທຳບໍ່ຄົບກັນນະ ບໍ່ຄົບ. ໂດຍ ແລ້ວກໍພະສາສະດາເພິ່ນເວົ້າໃນຝ່າຍອີກຕົງກັນຂ້າມວ່າ ໂດຍ ຈະເປັນອຸບາສົກອຸບາສິກາຊົ່ວຊາມເນາະ. ໂດຍ ໂດຍ ເປັນຜູ້ ໂອ້ ຊົ່ວຊາມ ໜ້າກຽດອີກ. ໂດຍ ໜ້າກຽດ ໜ້າລັງກຽດ. ໂດຍ ໂດຍ ແລ້ວກໍຫຍັງອີກ ເສົ້າໝອງ ເສົ້າໝອງ ໂດຍ ກໍເປັນເຫດໃຫ້ເສົ້າໝອງ ເປັນເຫດໃຫ້ເລີ່ມຈະເສື່ອມແລ້ວ. ໂດຍ ໂດຍ ທາງພະສາສະໜານີ້ນະ. ໂດຍ ເປັນຜູ້ທຸສິນກັນນະ. ເລີ່ມຈະບໍ່ຄ່ອຍ ເລີ່ມຈະບໍ່ເປັນອຸບາສົກອຸບາສິກາ. ໂດຍ ໂດຍ ເລີ່ມຈະບໍ່ເຂົ້າເຖິງແລ້ວ. ນັ້ນ ໂດຍ ສະແດງວ່າສິນນີ້ເຮົາກໍຕ້ອງເຂົ້າໃຈພໍສົມຄວນເນາະ. ເອົາລະ ຈະອະທິບາຍພໍສັງເຂບວ່າເລື່ອງສິນນີ້ກໍມີລາຍລະອຽດ. ໂດຍ ສິນນີ້ນະ ກໍຕ້ອງຮູ້ພໍສົມຄວນເດ້. ໂດຍ ໂດຍ ແລະ ພະສາສະດາເພິ່ນກໍໄດ້ກ່າວອີກວ່າ ສິນຢູ່ໃສ ປັນຍາຢູ່ຫັ້ນ. ປັນຍາຢູ່ໃສ ກໍສິນກໍຢູ່ຫັ້ນ. ອັນນີ້ ໂດຍ ສັ້ນໆເລີຍນະ. ໂອ້ ໂດຍ ໂດຍ ໂດຍ. ສະແດງວ່າຄົນທີ່ຈະມີສິນນີ້ກໍຕ້ອງມີປັນຍາເຕີບ. ໂອ້ ໂດຍ ແລ້ວຄົນທີ່ມີປັນຍາກໍຕ້ອງມີສິນ. ສິນ. ໂອ້ ເອົ້າ ແປກໆ ຄືວ່າບໍ່ມີສະມາທິ. ໃຫ້ຮູ້ເລີຍວ່າເປັນອັນວ່າກ່າວແລ້ວ. ໂອ້ ໂດຍ ໂດຍ. ເພາະສຳມາສິນກໍຈະເປັນປັດໄຈໃຫ້ເກີດສຳມາສະມາທິ ແລະກໍປັນຍາ. ໂດຍ ໃຫ້ເຂົ້າໃຈແບບນີ້ເນາະ. ໂດຍ. ເພິ່ນຍົກ ມັນຈະມີຄຳບາລີຄຳໜຶ່ງ. ໂດຍ ໂດຍ. ເພິ່ນຫຍັງນະ? ນັ້ນແຫຼະ ໂຍ ຄະວັງ ນະ ວິຊານາຕິ ນະ ໂສ ຣັກຂະຕິ ໂຄ ຄະນັງ ເອວັງ ສີລັງ ອະຊານັນໂຕ ກິງ ໂສ ຣັກເຂຍະ ສັງວະຣັງ ນະ. ໂອ້ ມັນມີເນື້ອໃນໃຈຄວາມທີ່ໜ້າສົນໃຈ. ແປວ່ານະ ຜູ້ລ້ຽງງົວນີ້ນະ ໂດຍ. ໂຄຄະນັງ ງົວ. ໂດຍ ໂດຍ. ຜູ້ລ້ຽງງົວນີ້ນະ ຖ້າບໍ່ຮູ້ຈັກງົວ ສີຟ້າ ສີດຳ ສີແດງ ແລະກະຈັກໂຕຫຍັງເປັນຕົ້ນນີ້ນະ. ໂດຍ ໂດຍ. ເຫດໃດເຂົາຈຶ່ງຈະຮັກສາງົວໄດ້? ໂອ້ ໂດຍ. ເພາະວ່າໃນອິນເດຍມັນຈະມີອາຊີບລ້ຽງງົວຢູ່ເດ້. ໂອ້ ໂດຍ ໂດຍ ງົວຫຼາຍ. ເອີ້ນວ່າໂຄລັກຂະກຳແມ່ນບໍ່? ໂດຍ ໂດຍ ໂດຍ. ບ້ານເຮົາກໍໜ້າຈະມີແມ່ນບໍ່? ໂດຍ ມີ. ຄືວ່າລ້ຽງງົວໃຫ້ຄົນອື່ນແລ້ວກໍໄດ້ເງິນຄ່າຈ້າງ. ໂດຍ ໂດຍ ໂດຍ. ສະນັ້ນການທີ່ຈະໄປລ້ຽງງົວໃຫ້ຄົນອື່ນກໍດີ ຫຼືລ້ຽງງົວໃຫ້ຕົວເອງນີ້ແຫຼະນະ. ໂດຍ ໂດຍ. ເຮົາກໍຕ້ອງຮູ້ຈັກງົວພໍສົມຄວນນະ. ໂດຍ. ຖ້າເຮົາບໍ່ຮູ້ຈັກງົວກໍຈະຮັກສາງົວບໍ່ໄດ້ສັນໃດ. ພິກຂຸກໍເໝືອນກັນ ຜູ້ທີ່ເຫັນໄພໃນວັດຕະສົງສານນີ້ ຫວັງຄວາມພົ້ນທຸກໃນວັດຕະສົງສານ ປະພຶດຕາມສິນ ສະມາທິ ປັນຍາ. ເບື້ອງຕົ້ນເຮົາຈະຕ້ອງຮູ້ຈັກສິນ ຖ້າບໍ່ຮູ້ຈັກສິນ ເຫດໃດເຮົາຈຶ່ງຈະຮັກສາສິນໄວ້ໄດ້? ໂດຍ ໂດຍ. ອັນນີ້ກໍສັນໃດ ຮັກສາບໍ່ໄດ້. ເຊັ່ນກໍລະນີ ຍົກຕົວຢ່າງໂດຍສິນຂໍ້ທີໜຶ່ງ ປານາຕິບາດເນາະ ເນາະ. ໂດຍ ໂດຍ. ມັນຈະມີອົງຫ້າປະການ ຕ້ອງເຂົ້າໃຈເດ້. ດ້ວຍເຫດພຽງເທົ່າໃດບຸກຄົນຈຶ່ງຈະຊື່ວ່າມີສິນ? ໂດຍ. ດ້ວຍເຫດພຽງເທົ່າໃດບຸກຄົນຈຶ່ງຈະຊື່ວ່າສິນຂອງບຸກຄົນນັ້ນນີ້ ຂາດ ດ່າງ ພ້ອຍ ໂດຍ ໂດຍ. ລາຍ ດ່າງ ທະລຸນີ້ນະ. ໂດຍ. ມັນຈະມີສີ່ປະການເນາະ ຂາດ ດ່າງ ທະລຸ ລາຍ ພວກນີ້ນະ ໃນພະໄຕປິດົກທີ່ເຮົາແປນະ. ຫຼາຍຂັ້ນຕອນເນາະ. ສະນັ້ນນີ້ ສິນນີ້ມັນຈະລະອຽດຫຼາຍນະ. ໂດຍ ໂດຍ. ເອົາເປັນວ່າເຮົາຈະຍົກຕົວຢ່າງແຄ່ຂໍ້ດຽວເປັນຕົ້ນນະ. ໂດຍ ໂດຍ ໂດຍ. ມັນຈະບໍ່ຈົບນະ. ຢ່າງຍົກຕົວຢ່າງປານາຕິບາດ. ໂດຍ. ຍາດໂຍມທັງຫຼາຍໃຫ້ຮູ້ນະວ່າຕົວເອງມີສິນຫຼືບໍ່ມີສິນ ແລະເວລາມັນຂາດບໍ່ຕ້ອງໄປຖາມໃຜ. ໂດຍ ໂດຍ. ເຮົາຈະຮູ້ເລີຍວ່າມັນຂາດ ເຮົາຈະເຮັດຈັ່ງໃດ? ສະມາທານໃໝ່. ໂດຍ ໂດຍ ສະມາທານໃໝ່ເນາະ. ສະມາທານວິລັດ ສຳປະຕິວິລັດ ແລ້ວກໍວິລະຕິວິລັດ. ການທີ່ຈະມີສິນນີ້ມີສາມຢ່າງນີ້. ໂດຍ ໂດຍ. ຂັ້ນຕອນນະ ປະການໃດປະການໜຶ່ງກໍໄດ້. ໂດຍ ຂໍອະນຸຍາດເສີມອີກໜ້ອຍໜຶ່ງ ການທີ່ວ່າສິນເຮົາຂາດນີ້ ເຮົາຈຳເປັນຕ້ອງໄປສະມາທານນຳພະສົງຢູ່ວັດບໍ່ ຫຼືວ່າສາມາດສະມາທານເອງໄດ້ຂະນະ? ໂອ້ ເປັນຄຳຖາມທີ່ດີ. ຈິງໆແລ້ວເລື່ອງນີ້ນະ ພະສາສະດາເພິ່ນກໍບໍ່ໄດ້ກ່າວວ່າຈະຕ້ອງໄປສະມາທານຕໍ່ໜ້າພະ. ໂອ້ ໂດຍ. ສະແດງວ່າຕໍ່ໜ້າພະກໍໄດ້. ໂດຍ. ບໍ່ຕໍ່ໜ້າພະກໍໄດ້ ເພາະວ່າການບຸກຄົນທີ່ຈະມີສິນນີ້ມັນເນື່ອງດ້ວຍເຈດຕະນາ. ໂອ້ ໂດຍ ໂດຍ. ຖ້າເຮົາມີເຈດຕະນາໃນການງົດເວັ້ນນີ້ ນັ້ນຊື່ວ່າມີສິນຕອນນັ້ນແລ້ວເດ້. ໂດຍ ໂດຍ. ການງົດເວັ້ນດ້ວຍການສະມາທານ ດ້ວຍການເວັ້ນສະເພາະໜ້າ. ໂອ້ ບາງທີໃນຂະນະທີ່ເຮົາຈະເຮັດຜິດສິນ ເຮົາກໍມີຫິລິໂອດຕັບປະຂຶ້ນມາ. ໂດຍ. ຫິລິໂອດຕັບປະນີ້ກໍຈະເປັນເຫດ ເປັນປັດໄຈ ເປັນເຫດໃກ້ຂອງການທີ່ຈະມີສິນຕໍ່ໄປເນາະ. ໂດຍ. ເມື່ອເຮົາມີຫິລິໂອດຕັບປະນີ້ ງ່າຍໃນການທີ່ເຮົາຈະຮັກສາສິນ. ໂດຍ ໂດຍ. ກໍເລີຍບຸກຄົນນັ້ນ ໂອ້ ຢ້ານກົວ ແລ້ວກໍເລີຍນຶກເຖິງສິນນະ ກໍເລີຍສະມາທານຕັ້ງໃຈຮັກສາສິນ ກໍເປັນອັນວ່າມີສິນຕອນນັ້ນ. ໂອ້ ໂດຍ ໂດຍ. ແລະກໍສົມມຸດວ່າຖ້າເຮົາຈະ ອັນນີ້ກໍອາດຈະເປັນເລື່ອງຄວາມເຂົ້າໃຈຜິດມາດົນນານເນາະ ກໍຄິດວ່າຈະຕ້ອງສະມາທານຕໍ່ໜ້າພະ. ຈິງໆ ເອົ້າ ສົມມຸດວ່າຖ້າພະ ໂອ້ ຫາຍຈາກໂລກນີ້ໄປ ເສຍ ຫຼືຕາຍ ໂດຍ ໂດຍ. ຈະໄດ້ຊິໄດ້ສະມາທານ. ໂດຍ. ເພາະສະນັ້ນນີ້ ບໍ່ມີພະເນາະ. ນະ ແມ່ນແຫຼະ ຟັງແລ້ວມັນກໍບໍ່ໜ້າຈະຖືກ ບອກວ່າຖ້າມີຄວາມເຫັນວ່າສະມາທານຕໍ່ໜ້າພະຢ່າງດຽວ. ໂອ້ ໂດຍ ໂດຍ. ສິ່ງທີ່ຖືກຄວນຈະບອກວ່າ ສະມາທານຕໍ່ໜ້າພະກໍໄດ້. ໂດຍ ໂດຍ ໂດຍ. ລັບຫຼັງ ສະມາທານຜູ້ດຽວຢູ່ ຢູ່ບ້ານຢູ່ເຮືອນ ຢູ່ບ້ານຢູ່ເຮືອນກໍໄດ້. ໂດຍ ໂດຍ. ຈັ່ງຊັ້ນນະ ໂດຍ ທີ່ຖືກຕ້ອງເປັນຈັ່ງຊັ້ນ. ໂດຍ. ສະນັ້ນ ສິນປະການທີໜຶ່ງເນາະ ປານາຕິບາດນີ້ ໜຶ່ງ ປາໂນ ສັດນັ້ນມີຊີວິດ ສອງ ຮູ້ວ່າມີຊີວິດ ສາມ ມີຈິດຄິດຈະຂ້າ ສີ່ ພະຍາຍາມຂ້າ ຫ້າ ຕາຍດ້ວຍ ໂດຍ ຄວາມພະຍາຍາມນັ້ນ. ນີ້ຖ້າເກີດວ່າຄົບອົງຫ້າປະການ ໃຫ້ຮູ້ເລີຍວ່າ ຍາດໂຍມໃຫ້ຮູ້ເລີຍວ່າ ສິນຂໍ້ນີ້ນະ ໂອ້ຍ ຂໍ້ປານາ ຂາດແລ້ວ ຂາດແລ້ວເນາະ. ໂອ້ ຕ້ອງສະມາທານໃໝ່ແລ້ວນະ. ໂດຍ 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 ໂດຍ. ທະລຸດ່າງພ້ອຍແລ້ວ ບໍ່ຕ້ອງວ່າແລ້ວ ຕົວນັ້ນນະ. ໂດຍ ໂດຍ ໂດຍ. ເປັນອັນວ່າຈະຕ້ອງສະມາທານໃໝ່ ບໍ່ຕ້ອງໄປຖາມວ່າ ເອະ ຂ້ອຍມີສິນບໍ່ ຫຼືຂ້ອຍບໍ່ມີສິນ. ບໍ່ຈຳເປັນເລີຍ ບໍ່ຕ້ອງໄປຖາມ. ໂດຍ ບໍ່ຕ້ອງຖາມເນາະ. ແມ່ນ ຕົວເອງຕ້ອງຮູ້ດ້ວຍຕົວເອງ. ໂດຍ ຮູ້ດ້ວຍຕົນເອງເນາະ. ນີ້ເອີ້ນວ່າບຸກຄົນທີ່ຈະຮັກສາສິນນີ້ມີປັນຍາ. ໂອ້ ໂດຍ ໂດຍ ໂດຍ. ຊັດເຈນບໍ່ຂະນ້ອຍ? ໂດຍ ຊັດເຈນ ໂອ້ ແຈ່ມແຈ້ງຫຼາຍ. ມີຫຍັງອາຈານຢາກຈະເສີມກໍໄດ້ຂະນ້ອຍ. ຂະນ້ອຍຢາກຈະເສີມຢ່າງໜຶ່ງວ່າ ໂດຍ ຖ້າແມ່ນໃນຄົນໜຶ່ງໆເນາະ ມັນຈິດມັນເປັນທັງກຸສົນກັບອະກຸສົນນີ້ນະ. ໃນມື້ໜຶ່ງນີ້ເຮົາມີທັງການຂ້າສັດກັນນະ ໃຊ້ຊີວິດອຸບາສົກອຸບາສິການັ້ນໃນຄອບຄົວເຮືອນ ແນ່ນອນ ມື້ໜຶ່ງກໍຂ້າສັດແດ່ ແລ້ວກໍອາດຈະຂ້າຕອນເຊົ້າຈັ່ງຊີ້ນະ ຕອນບ່າຍບໍ່ໄດ້ຂ້າຈັ່ງຊີ້ນະ. ບຸກຄົນນີ້ຊື່ວ່າມີສິນບໍ່ ຫຼືວ່າບໍ່ມີສິນຂະນ້ອຍ? ໂອ້ ເປັນຄຳຖາມທີ່ດີ ໜ້າເຫັນໃຈຢູ່ຂະນ້ອຍ. ໂດຍ ໂດຍ ຂະນ້ອຍ ກະເຫັນໃຈອີ່ຫຼີ ໂດຍ ເພາະວ່າເຮົາກໍເຄີຍເປັນ ໂດຍ ໂດຍ ຄາລະວາດຍາດໂຍມຄືກັນ. ໂດຍ ໂດຍ ຂະນ້ອຍ ມັນຄ້າຍໆວ່າມັນຖືກບີບບັງຄັບ ມັນຈຳເປັນ ແລະ ອີກຢ່າງບວກກັບການທີ່ເຮົາບໍ່ມີປັນຍານັ້ນນະ. ໂດຍ ໂດຍ ແລ້ວເຮົາບໍ່ໄດ້ຢູ່ໃກ້ນັກປາດບັນດິດ ແລ້ວກະຫິລິໂອດຕັບປະກໍເກີດຂຶ້ນໄດ້ຍາກ. ໂດຍ ໂດຍ ຂະນ້ອຍ ຄວາມລະອາຍຕົວກວ່າບາບມັນກໍບໍ່ມີ ບໍ່ຄ່ອຍມີນະ. ໂດຍ ໂດຍ ກໍເລີຍເປັນເຫດໃຫ້ເມື່ອເຮົາ ພະສາສະດາເພິ່ນບອກແລ້ວນະວ່າ ການທີ່ເຮົາເຮັດອີ່ຫຍັງຊ້ຳໆເດີມໆເປັນອາຈິນນີ້ນະ ໂດຍ ໂດຍ ບຸນກຸສົນ ຈິດທີ່ເປັນກຸສົນນີ້ມັນເກີດຂຶ້ນໄດ້ຍາກ. ໂດຍ ໂດຍ ເພາະວ່າມັນເກືອກົວມົວເມົາເສບກັບສິ່ງນັ້ນດຸໆນະ. ໂດຍ ໂດຍ ມັນກໍເລີຍເປັນເຫດໃຫ້ ອີ່ຫຍັງເພິ່ນບອກວ່າບຸກຄົນເຮັດບາບ ສົມມຸດວ່າເຮົາເຮັດຄວາມຊົ່ວ ຫຼືວ່າເຮັດບາບຫຼາຍ ມັນກໍງ່າຍຄືກັນ. ໂດຍ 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 ກະບຸກຄົນເຮັດຊົ່ວເນາະ ເຮັດຄວາມດີຍາກ. ໂອ້ ໂດຍ ບຸກຄົນເຮັດຄວາມດີກໍເຮັດຄວາມຊົ່ວຍາກ ແຕ່ທັງນີ້ທັງນັ້ນກໍບໍ່ໄດ້ວ່າໃຜນະ. ໂອ້ ໂດຍ ໂດຍ ຄືທຸກຄົນນີ້ໃຫ້ເຂົ້າໃຈວ່າມັນມີໂອກາດທີ່ຈະຜິດພາດໝົດແຫຼະ ໂດຍ ໃນສັງສາລະວັດນີ້ນະ. ໂດຍ ໂດຍ ແມ່ນກະທັ່ງພວກເຮົາເນາະ ໂດຍ ໂດຍ ພະສົງເຮົາເນາະ ໂດຍ ພະສົງເຂົາເຈົ້າກໍເໝືອນກັນ ແຕ່ທີນີ້ວ່າປະເດັນຢູ່ທີ່ວ່າເມື່ອເຮົາຮູ້ວ່າເຮົາເຮັດຜິດພາດແລ້ວ ແລະ ເຮົາໄດ້ຟັງຄຳສອນຈາກພະສາສະດາໄປແລ້ວວ່າ ມັນກໍຮູ້ວ່າອັນໃດເປັນອັນໃດແມ່ນບໍ່? ໂດຍ ເຮົາບໍ່ໄດ້ປິດຫູປິດຕາ ເຮົາມີຫູມີຕາ ໄດ້ຍິນອີ່ຫຍັງກະເຮົາຍອມຮັບໃນຄວາມຜິດພາດ. ໂດຍ ໂດຍ ແລະ ຖາມວ່າເຮົາແກ້ຕົວບໍ່ໄດ້ບໍ່? ໄດ້ເນາະ ທີນີ້ວ່າເຮົາຈະມາແກ້ຕົວຈັ່ງໃດບາດນີ້? ບໍ່ແມ່ນແກ້ຕົວດອກ ແກ້ໄຂ ແກ້ໄຂເນາະ. ດຽວມັນຊິເຂົ້າຂ່າຍກັບຄຳຄົມວ່າຄົນດີມັກແກ້ໄຂ ຄົນຈັ່ງໃດມັກແກ້ຕົວ. ໂດຍ ດຽວຊິຫາວ່າເຮົາເປັນຄົນຈັ່ງໃດ. ໂດຍ ໂດຍ ບໍ່ແມ່ນຈັ່ງຊັ້ນ ຄືເຮົາຈະແກ້ໄຂຕົນເອງ ເຮົາຮູ້ນີ້ ເລື່ອງສິນເລື່ອງທຳ ບໍ່ແມ່ນວ່າຈະໄປອວດອ້າງໃຜເນາະ. ໂດຍ ໂດຍ ເພື່ອເຮົາຈະປະພຶດປະຕິບັດຕົນເອງນີ້ແຫຼະ ໃຫ້ດີ ໃຫ້ພົ້ນຈາກອະບາຍ ທັງຍາດໂຍມກໍດີ ທັງພະກໍດີເດ້. ໂອ້ ໂດຍ ໂດຍ ສະນັ້ນນີ້ ຄຳຖາມເມື່ອກີ້ເນາະ ໂດຍ ເຮົາເຮັດ ບາງທີເຮົາກໍຂ້າສັດແຕ່ຕອນເຊົ້າ ຕອນບ່າຍເຮົາກໍອາດຈະມີສິນ ມີສິນເນາະ ສະມາທານສິນ ຫຼືວ່າມື້ຂ້າມື້ບໍ່ຂ້າຈັ່ງຊີ້ນະ ມື້ຂ້າມື້ບໍ່ຂ້າ. ໂດຍ ຊື່ວ່າມີສິນຫຼາຍໜ້ອຍປານໃດຂະນ້ອຍ? ກໍເປັນອັນວ່າຊ່ວງທີ່ເຮົາຂ້າກໍເປັນບາບ. ໂອ້ ໂດຍ ໂດຍ ເປັນບາບອະກຸສົນ ເປັນບາບໄປເນາະຂະນ້ອຍ ກໍຖືວ່າຜິດສິນ. ໂດຍ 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 ຜົນຕົວນັ້ນກໍຖືວ່າສຳເລັດແລ້ວ. ໂດຍ ໂດຍ ບັດນີ້ສ່ວນວ່າເຮົາຈະສະມາທານສິນ ປະພຶດປະຕິບັດຕາມສິນ ອາດຈະຕອນບ່າຍ ຫຼືຕອນແລງ ຕອນແລງ ຫຼືຊ່ວງໃດທີ່ເຮົາມີເວລາ ໂດຍ ເຮົາກໍສະມາທານປະພຶດຕອນນັ້ນເນາະ. ໂດຍ ໂດຍ ກໍເປັນອັນວ່າມີສິນຕອນນັ້ນແຫຼະ. ໂອ້ ໂດຍ ໂດຍ ເນາະ ສະນັ້ນກໍເລີຍເຮັດໃຫ້ນຶກເຖິງຄຳສອນພະສາສະດາອີກໜຶ່ງວ່າ ກຳດຳໃຫ້ຜົນດຳ ກຳຂາວໃຫ້ຜົນຂາວ. ໂດຍ ບາງທີນີ້ ລັກສະນະນີ້ນີ້ ມັນກໍເລີຍເປັນເຫດໃຫ້ພະສາສະດາວ່າ ກະເຮັດທັງກຳດຳກຳຂາວ. ໂດຍ ມັນກໍເລີຍ ຖ້າເກີດວ່າມັນໃຫ້ຜົນນີ້ ກໍຈະໃຫ້ຜົນທັງດຳທັງຂາວ. ໂອ້ ພ້ອມກັນນະຂະນ້ອຍ. ເຮົາກໍຕ້ອງຍອມຮັບເດ້ບັດນີ້. ໂອ້ ໂດຍ ໂດຍ ເອົາ ເຊັ່ນວ່າແນວໃດຂະນ້ອຍ ມັນໃຫ້ຜົນແດ່? ກໍ ໃນຂໍ້ປານາຕິບາດຊະໄປ. ເຊັ່ນວ່າຄົນມັກຮັກສາສິນນີ້ ສີລະໂຕ ໂຫຕິ ວັນນະວາ ບຸກຄົນມັກຮັກສາສິນກໍຈະເປັນເຫດໃຫ້ມີຜິວພັນວັນນະງົດງາມ. ໂອ້ ໂດຍ ໂດຍ ແລະຈະເປັນເຫດໃຫ້ມີອາຍຸຍືນ. ປານາຕິບາດຂໍ້ທີໜຶ່ງນີ້ນະ ພະສາສະດາກ່າວວ່າ ຖ້າບຸກຄົນທີ່ມີອາຍຸຍືນນີ້ນະ ເປັນບຸກຄົນທີ່ຮັກສາສິນຂໍ້ທີໜຶ່ງໄດ້. ໂອ້ ໂດຍ ໂດຍ ເພາະສິນຂໍ້ທີໜຶ່ງນີ້ ຊື່ວ່າຖ້າບຸກຄົນຮັກສານີ້ ເທົ່າກັບວ່າປ້ອງກັນຊີວິດບຸກຄົນນັ້ນເລີຍ. ໂອ້ ໂດຍ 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 ນະ ເທົ່າກັບວ່າຖ້າເຮົາບໍ່ຂ້າສັບພະຊີວິດຂອງຜູ້ອື່ນນີ້ນະ ເທົ່າກັບວ່າເຮົາໃຫ້ຊີວິດແກ່ຄົນອື່ນ. ໂດຍ ໂດຍ ເມື່ອເຮົາໃຫ້ຊີວິດແກ່ຄົນອື່ນນີ້ ເທົ່າກັບວ່າຊີວິດນີ້ມັນຈະຕີກັບ ເທົ່າກັບວ່າໃຫ້ເຮົານຳ. ໂດຍ ໂດຍ ພຸ້ນນະ ແລ້ວບັດນີ້ຜົນທີ່ເກີດຈາກປານາຕິບາດຕົວນັ້ນນະ ພະສາສະດາບອກວ່າຢ່າງໜັກນີ້ກໍຕົກອະບາຍ ທຸຄະຕິວິນິບາດ. ໂອ້ ໂດຍ ໂດຍ ຢ່າງເບົາ ຖ້າຫາກວ່າເກີດກັບມາເກີດໃນໂລກມະນຸດສະຖານທີ່ໃດກໍຕາມ ໂດຍ ຈະເປັນບຸກຄົນທີ່ມີອາຍຸສັ້ນ ເກີດມາເປັນມະນຸດຢູ່ເດ້. ໂດຍ ໂດຍ ໜ້າຕາຜຸດຜ່ອງແຈ່ມໃສງາມ ໂອ້ ຫຼໍ່ສວຍ ໂດຍ ງາມ ແຕ່ວ່າມີອາຍຸສັ້ນຂະໜາດ. ໂອ້ ໂດຍ ໂດຍ ນີ້ແຫຼະ ມັນໃຫ້ຜົນໃນປະຫວັດຕິການນະ. ກຳດີ ກຳດີຊ່ວງທີ່ເຈົ້າຮັກສາສິນ ເອົາ ເກີດມາເປັນມະນຸດ ແລ້ວກໍມີຜິວພັນວັນນະງົດງາມ. ໂອ້ ໂດຍ ນີ້ນະ ໂດຍ ແລ້ວກຳຊົ່ວທີ່ເຮົາຂ້າກັນນັ້ນນະ ມັນໃຫ້ຜົນອີກຕໍ່ມາ. ໂອ້ ໂດຍ ໂດຍ ກໍຈົບຊີວິດ ທັງທີ່ວ່າປົກກະຕິເຮົາຈະຕ້ອງຕາຍໃນໄວແກ່ຊະລາການຮອດອາຍຸກ່ອນ. ໂດຍ ສົມຄວນ ຢ່າງ ແມ່ນແຫຼະ ຈຶ່ງຈະສົມຄວນ ຢ່າງອາຍຸມະນຸດໃນໂລກປັດຈຸບັນນີ້ກໍ 75 ເປັນປະມານ 75 ໂດຍ ໂດຍ ຕ່ມັນລະບໍ່ຮອດຕິລະບັດນີ້. ໂອ້ ຍັງໜຸ່ມຍັງສາວ ຍັງງາມໆ ໂອ້ ຍັງກຳລັງຊິສ້າງເນື້ອສ້າງຕົວນີ້ ໂອ້ ກຳລັງຮຽນເກັ່ງສິ່ງໃດ ກຳລັງຊິສະໝັກວຽກເຮັດງານທຳ ພັດວ່າຕາຍ. ໂອ້ ເສຍດາຍນະເນາະ. ນີ້ ໂອ້ ນີ້ແຫຼະ ມັນກຳດຳກຳຂາວທີ່ເຮົາເຮັດສອງຢ່າງ ມັນເລີຍໃຫ້ຜົນທັງດຳແລະ ຂາວ. ໂອ້ ສາທຸ ແຈ່ມແຈ້ງນະຂະນ້ອຍ. ສາທຸ ສາທຸ. ຖືວ່າແຈ່ມແຈ້ງເນາະຂະນ້ອຍເນາະ. ແຈ່ມແຈ້ງຢູ່. ແຈ່ມແຈ້ງ. ອັນນີ້ກໍຄືຄຸນສົມບັດຂອງອຸບາສົກອຸບາສິກາຂໍ້ທີສອງເນາະ. ເຮົາຈະໄດ້ເວົ້າກັນໃນຂໍ້ທີສາມເນາະຂະນ້ອຍ. ຂໍ້ທີສາມເລີຍເນາະ. ໂດຍ ຂໍ້ທີສາມ ພໍປະມານເນາະ. ແມ່ນ ພໍປະມານ ອັນນີ້ເອົາໂດຍສັງເຂບພໍປະມານເນາະ. ໂດຍສັງເຂບ. ຂໍ້ທີສາມນີ້ ຄຸນສົມບັດຂອງອຸບາສົກອຸບາສິການີ້ ບໍ່ເຊື່ອມຸງຄຸນຕື່ນຂ່າວ. ສັດທາຍາດໂຍມ ບໍ່ເຊື່ອມຸງຄຸນຕື່ນຂ່າວ. ການ ສະແດງວ່າໃຫ້ເຊື່ອອັນໃດ? ໂດຍ ໃຫ້ເຊື່ອກຳພຸ້ນນະ. ໂອ້ ໂດຍ ຂໍ້ທີສາມ ໃຫ້ເຊື່ອກຳ ໃຫ້ເຊື່ອຜົນຂອງກຳເນາະ. ອັນນີ້ກໍນິມົນພະອາຈານຈິດ ອະທິບາຍເສີມອີກເທື່ອໜຶ່ງກ່ອນ. ໂດຍ ເອົາ ມີຫຍັງກໍເສີມກັນໄດ້ເນາະ. ໂດຍ ໂດຍ ໂດຍ. ເລື່ອງນີ້ນະ ກໍບາງທີເຮົາກໍຟັງແຄ່ນີ້ ເຮົາອາດຈະຍັງບໍ່ທັນເຂົ້າໃຈເດ້. ໂດຍ ຄຳວ່າມຸງຄຸນຕື່ນຂ່າວ ມັນເປັນແນວໃດ ມຸງຄຸນຕື່ນຂ່າວນີ້ນະ? ເມື່ອກ່ອນກໍບໍ່ເຂົ້າໃຈຄືກັນ. ໂດຍ ໂດຍ. ຄືລັກສະນະທີ່ມັນເປັນອີ່ຫຍັງທີ່ມັນບໍ່ກ່ຽວກັບ ບໍ່ຄ່ອຍໃຊ້ເຫດຜົນສະຕິປັນຍານະ ເວົ້າງ່າຍໆກໍຄືບໍ່ເຊື່ອກຳນັ້ນແຫຼະນະ. ໂອ້ ໂດຍ ໂດຍ ມັນບໍ່ເຊື່ອການກະທຳຂອງຕົນເອງ. ໂດຍ ໂດຍ ໂດຍ. ເພາະວ່າມັນກໍເປັນເຫດໃຫ້ເຊື່ອຍາກຢູ່ ເພາະວ່າກຳທີ່ເຮົາເຮັດ ສົມມຸດວ່າກຳດີນີ້ນະ ບາງທີມັນໃຫ້ຜົນຊ້າ. ໂອ້ ໂດຍ ໂດຍ ກໍເລີຍເປັນເຫດໃຫ້ບຸກຄົນນັ້ນນີ້ ເມື່ອຍ ຄ້າຍໆວ່າເມື່ອຍ ລໍຖ້າ ແລະ ຢາກຈະໄປທາງລັດຈັກໜ້ອຍ. ໂອ້ ໂດຍ ໂດຍ. ເຊັ່ນວ່າ ເຊັ່ນວ່າເຂົາໂຄສະນາເລື່ອງນັ້ນເລື່ອງນີ້ວ່າດີຈັ່ງຊັ້ນຈັ່ງຊີ້ ໂອ້ ໝ່ອງນັ້ນໝ່ອງນີ້ ເຊັ່ນວ່າ ໂອ້ ໄປ ຂໍອະນຸຍາດເນາະ ໄປຂູດເລກຢູ່ຕົ້ນໄມ້ນັ້ນນະ ມັນໃຫ້ເລກດີໆ. ໂດຍ ໂດຍ ໂດຍ. ເຊື່ອ ໂດຍ ເຊື່ອເນາະ ກໍເລີຍພາກັນໄປ. ແຕ່ວ່າຕ້ອງ ກ່ອນຊິເຂົ້າໄປນີ້ມັນມີດ່ານຢູ່ແລ້ວ ມີຄົນອາລັກຂາຢູ່ນະ. ໂອ້ ໂດຍ ໂດຍ. ຈະຕ້ອງເສຍເງິນໃຫ້ເຂົາກ່ອນ. ໂດຍ ໂດຍ ໂດຍ. ຈ່າຍຄ່າທຳນຽມເນາະ. ຄ່າທຳນຽມ ແບບນີ້ກໍມີ. ໂດຍ ໂດຍ ໂດຍ. ກໍບໍ່ວ່າຈະຂໍນຳຕົ້ນໄມ້ ຫຼືຂໍນຳ ບຸກຄົນບໍ? ບຸກຄົນກໍໄດ້ ໂດຍ ຊີ້ນະ. ໂດຍ ໂດຍ. ເຮົາຈະເຫັນຫຼາຍໃນຍຸກປັດຈຸບັນ ກໍບໍ່ໄດ້ວ່າໃຜນະ ກໍຕ້ອງໄປຕ້ອງມາ. ໂດຍ ໂດຍ. ຕ້ອງໄປຕ້ອງມາຕາມສະຖານະການທີ່ມັນເກີດຂຶ້ນ. ທີນີ້ນະ ຍາດໂຍມທັງຫຼາຍ ເຮົາກຳລັງຈະເວົ້າຕາມທີ່ພະສາສະດາເພິ່ນວ່ານີ້. ໂດຍ ໂດຍ. ວ່າຖ້າຈະເປັນອຸບາສົກ ອຸບາສິກາແກ້ວ ອຸບາສົກ ອຸບາສິກາປະຖົມ ບຸນຕະລິກນີ້ນະ ອຸບາສົກ ອຸບາສິກາທີ່ດີວ່າຊັ້ນເຖາະ. ໂດຍ ໂດຍ. ຈະຕ້ອງບໍ່ເຊື່ອມຸງຄຸນຕື່ນຂ່າວ. ໂດຍ ໂດຍ. ສະແດງວ່າຕໍ່ໃຫ້ຕົກທຸກໄດ້ຍາກສ່ຳໃດກໍຕາມ ຫຼືຈະລ່ຳລວຍຮັ່ງມີສ່ຳໃດກໍຕາມ ໂດຍ ໂດຍ. ຕ້ອງຕັ້ງໝັ້ນໝັ້ນຄົງໃນມຸງຄຸນ. ໂດຍ ໂດຍ ໂດຍ. ມີຈັກຢ່າງມຸງຄຸນລະ? ໂອ້ ມີ 38 38 ປະການ. ໂດຍ ໂດຍ. ຫຼາຍບໍ່? ຫຼາຍຂະໜາດ ຫຼາຍເຕີບເນາະ. ໂດຍ ໂດຍ ຫຼາຍ ຊິຫວາດຊິໄຫວບໍ່ເນາະ. ໂດຍ ໂດຍ ແມ່ນຂະໜາດ. ຈິງໆນີ້ແຮ່ງຫຼາຍແຮ່ງດີ ມຸງຄຸນ ສິ່ງທີ່ດີທີ່ງາມ ເໝືອນເພັດເໝືອນພອຍ. ໂດຍ ຢ່າໄປຄິດວ່າມັນຫຼາຍ. ໂດຍ ໂດຍ. ເຮົາຄອຍປະພຶດປະຕິບັດຕາມນີ້ໄດ້ບໍ່? ໂດຍ. ໄດ້ ຈັກມື້ຕ້ອງໄດ້. ໂດຍ. ຈັກມື້ຕ້ອງໄດ້. ດຽວນີ້ເຮົາໄດ້ບໍ່ມຸງຄຸນ 38? ໂດຍ. ອາດຈະຍັງບໍ່ທັນຄົບ 38 ໂດຍ ໂດຍ ແຕ່ເຮົາໄດ້ແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຕາມຂັ້ນໄປເນາະ. ຖ້າຈະໄລ່ນີ້ນະ ເບື້ອງຕົ້ນກໍບໍ່ຄົບຄົນພັນແຫຼະ. ໂດຍ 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 ກໍໄດ້. ນີ້ຈະຕ້ອງເຊື່ອແບບນີ້ ເຊື່ອຕາມມຸງຄຸນຊີວິດ 38 ປະການ ໃນມຸງຄຸນລະສູດທີ່ພະສາສະດາກ່າວໄວ້. ໂດຍ ໂດຍ ໂດຍ. ນະ ບໍ່ເຊື່ອນອກນີ້ກໍແລ້ວກັນນະ. ໂດຍ ໂດຍ ໂດຍ. ນີ້ອະທິບາຍໃຫ້ເຂົ້າໃຈງ່າຍທີ່ສຸດເລີຍນະ. ໂດຍ ໂດຍ. ໃຫ້ຍາດໂຍມອຸບາສົກອຸບາສິການີ້ໄປເປີດອ່ານເອົາເຖາະ ໃນມຸງຄຸນ 38 ມີຫຍັງ? ໂອ້ ໂດຍ ໂດຍ. ມີຫຍັງແດ່? ແລ້ວກໍສິ່ງທີ່ມັນນອກເໜືອມຸງຄຸນນັ້ນນະ ເວັ້ນເສຍ. ໂອ້ ໂດຍ ໂດຍ ແບບນີ້ ໂດຍ. ຂໍເສີມອີກນະ. ໂດຍ ນິມົນ. ເຊັ່ນວ່າມຸງຄຸນຕື່ນຂ່າວທີ່ວ່າມັນມີກະແສກັນຈັ່ງຊີ້ນະ ໃນສັງຄົມເຮົາປັດຈຸບັນນີ້ນະ ມີກະແສວ່າ ໂອ້ຍ ທາງນັ້ນທາງນີ້ມີຂອງດີວິເສດນະ ພະຍານົງພະຍານາກຂຶ້ນຫັ້ນບອກເລກດີຈັ່ງຊີ້ນະ ໂດຍສັກສິດທາງນັ້ນທາງນີ້ນະ ຕົ້ນໄມ້ແດ່ ພູເຂົາແດ່ສັກສິດ ບຸກຄົນແດ່ສັກສິດ ແຫ່ກັນໄປຈັ່ງຊີ້ ມັນແມ່ນ ອັນນີ້ແຫຼະມຸງຄຸນຕື່ນຂ່າວແທ້ໆ. ໂອ້ ໂດຍ ໂດຍ ກໍນະ ກໍເຮົາຈະເຫັນວ່າການແບບນັ້ນນີ້ ມັນເປັນການຮ້ອງຂໍຍໍມືບະບົນ ໂດຍ ໂດຍ. ຈັ່ງຊັ້ນ ມັນກໍເລີຍບໍ່ ມັນຈະລືມກຳແຫຼະ. ໂດຍ ໂດຍ. ມັນເໝືອນກັບວ່າ ເຮົາຈະເຫັນບຸກຄົນເຫຼົ່ານີ້ໄປຈັ່ງຊີ້ນີ້ ເຂົາຈະບໍ່ສົນໃຈກຳແລ້ວນະ ແທບຈະບໍ່ສົນໃຈກຳ ແລະ ບັດນີ້ກໍ ຂ້ານ້ອຍໄດ້ຍິນອຸບາສົກອຸບາສິກາບາງຄົນເຂົາເຈົ້າມາເວົ້າສູ່ຟັງ ບາງວັດບາງຄົນເນາະ ອັນນີ້ບໍ່ໄດ້ວ່າວັດໃດ ແລະ ບຸກຄົນໃດ ໂດຍ ໂດຍ ໂດຍ. ເຂົ້າໄປໃນວັດເພິ່ນຫັ້ນນະ ເພິ່ນທີ່ວ່າເພິ່ນເຮັດປຸກເສກເລກຍັນຕ່າງໆ ເປັນຕົ້ນນີ້ນະ ຂໍເລກຂໍຫວຍນີ້ນະ ໂດຍ ໂດຍ. ອຸບາສົກອຸບາສິກາທ່ານນີ້ນີ້ບອກວ່າ ຕັ້ງແຕ່ຂ້ານ້ອຍເຂົ້າໃນວັດເພິ່ນນີ້ນະ ບໍ່ໄດ້ຍິນເລີຍວ່າເວົ້າທຳມະທຳໂມ. ໂອ້ ໂດຍ ໂດຍ. ຍັງບໍ່ໄດ້ຍິນເວົ້າ ທຳມະ ຫົວຂໍ້ທຳວ່າພະພຸດທະເຈົ້າເພິ່ນສອນຈັ່ງໃດຈັ່ງໃດນະ. ໂດຍ ເລີຍເປັນເຫດໃຫ້ເພິ່ນນີ້ ເພິ່ນຖອນໂຕໃນທີ່ສຸດ. ໂດຍ ໂອ້ ສະແດງວ່າເປັນຄົນມີປັນຍາບໍ? ໂດຍ ມີປັນຍາ. ກໍທຳມະດາຄົນມີປັນຍາກໍຈະເຫັນອີ່ຫຍັງຜ່ານໆນີ້ຈະບໍ່ໄດ້ແມ່ນບໍ່ລະ? ໂດຍ ມັນຈະຕ້ອງຄິດອີ່ຫຍັງຕ່າງໆ ມີເຫດມີຜົນແມ່ນບໍ່? ໂດຍ ຕັ້ງຄຳຖາມແລ້ວກໍຫາຄຳຕອບແມ່ນບໍ່ລະ? ໂດຍ ກໍທຳມະດາ ຕົງໄປຕົງມາ ຄົນສະຫຼາດກໍຈະເປັນໄປຕາມນັ້ນ ຕາມເຫດຕາມປັດໄຈ. ຄົນໂງ່ ຊິວ່າຄົນໂງ່ກໍອາດຈະໜັກແຮງເກີນໄປ. ໂດຍ ຄົນບໍ່ມີປັນຍານ້ອຍຊະໄປ ມີສະຕິປັນຍານ້ອຍກໍອາດຈະມັກອີກແບບໜຶ່ງ. ກໍເອົາເປັນວ່າເຮົາບັງຄັບບັນຊາບໍ່ໄດ້ໃນເລື່ອງ ໃນຖານະທີ່ວ່າໃນຍຸກປັດຈຸບັນນີ້ມັນເກີດຂຶ້ນມາແລ້ວ. ໂດຍ ເຮົາຈະຫ້າມບໍ່ໃຫ້ມັນເກີດຂຶ້ນກໍບໍ່ໄດ້. ແຕ່ພຽງແຕ່ວ່າຈະບອກວ່າໃນເມື່ອມັນເກີດຂຶ້ນ ເຮົາຄວນເຮັດຈັ່ງໃດ? ໂດຍ ກໍມີຢ່າງດຽວວ່າເຮົາຈະຕ້ອງເລືອກ. ໂດຍ ເລືອກໃນສິ່ງທີ່ຕົນເອງມັກອີກແລ້ວນະ. ຖ້າຄົນມີສະຕິ ມີປັນຍາ ມີສິນ ມີທຳ ເອື້ອເຟື້ອເຜື່ອແຜ່ ມັກຄວາມບໍລິສຸດ ຍຸຕິທຳ ຖືກຕ້ອງ ມີຈິດໃຈບໍລິສຸດ ເຂົາແນ່ນອນເລີຍວ່າເຂົາຈະຕ້ອງເລືອກໃນສິ່ງທີ່ ຖືກຕ້ອງ ທີ່ງາມ ທີ່ຖືກຕ້ອງ. ໂດຍ ແຕ່ຖ້າບຸກຄົນບໍ່ມັກຝ່າຍນີ້ນະ ໂດຍ ກໍແນ່ນອນເຂົາກໍຕ້ອງເລືອກໃນທາງທີ່ເຂົາ ໂດຍ ຢ່າງທາງລັດເນາະ ທີ່ເຂົາ ທາງນີ້ກໍໄດ້ຮັບຄວາມນິຍົມຫຼາຍເດ້ ພະອາຈານ. ກໍທຳມະດາເຂົາໜ້ອຍ ເພາະມັນເປັນທາງລັດ ແຕ່ຈະວິເຄາະໃຫ້ຟັງນະວ່າ ເໝືອນກັບວ່າມັກທາງລັດວ່າຊັ້ນເຖາະ. ໂດຍ ຮູ້ສຶກວ່າຄວາມນິຍົມຂອງຊາວພຸດເຮົານີ້ນິຍົມຫຼາຍກັນນະ ໃນຍຸກປັດຈຸບັນ. ສະແດງວ່າເລີ່ມທີ່ຈະບໍ່ປະກອບດ້ວຍເຫດດ້ວຍຜົນ ບໍ່ເຊື່ອກຳແລ້ວນະ. ຫຼືວ່າມັນເຮັດໄດ້ງ່າຍບໍ່ ເພິ່ນວ່າ ມັນເຮັດໄດ້ງ່າຍ ເຮັດງ່າຍເນາະ. ໂດຍ ແບບນີ້ແຫຼະຈຶ່ງເປັນເຫດໃຫ້ເຮົານີ້ຈະບໍ່ເຊື່ອກຳເດ້ ອຸບາສົກ ອຸບາສິກາ. ໂດຍ ໃຫ້ເຂົ້າໃຈຈັ່ງຊີ້ນະວ່າ ເອົາ ສົມມຸດວ່າເຮົາໄປຂໍເລກນີ້ນະ ໂດຍ 10 ຄົນ ແຕ່ເປັນຫຍັງຄືບໍ່ຖືກໝົດ? ໂດຍ ເພິ່ນວ່າ ເປັນຫຍັງຄືຖືກບາງຄົນ? ໂດຍ ອັນນີ້ກໍຈະໃຫ້ເຮົານີ້ຕັ້ງສະມາທິ ຕັ້ງຈິດຕັ້ງໃຈດີໆ ຢູ່ກັບປັດຈຸບັນ ຢູ່ກັບຄຳສອນພຸດທະເຈົ້າກ່ອນ. ຮູ້ເມື່ອກາຍ ຮູ້ເມື່ອຄີງ ຮູ້ເນື້ອຮູ້ຕົວກ່ອນ. ໂດຍ ຮູ້ເນື້ອຮູ້ຕົວກ່ອນ. ໝາຍຄວາມວ່າ ກຳໃນອະດີດນີ້ນະ ໃຫ້ຜົນໃນປັດຈຸບັນກໍມີ. ກຳໃນປັດຈຸບັນໃຫ້ຜົນໃນປັດຈຸບັນກໍດີນະ. ເຮົາທັງຫຼາຍນີ້ເຄີຍເກີດມາຫຼາຍພົບຫຼາຍຊາດໄປແລ້ວ. ໂດຍ ນະ ໃນອະດີດຕະຊາດເຈົ້າໄປເກີດເປັນຫຍັງບໍ່ຮູ້ນະ ບໍ່ສາມາດບົ່ງບອກໄດ້ຊັດເຈນວ່າເຄີຍເກີດເປັນຫຍັງ. ແຕ່ທີ່ແນ່ໆນີ້ເກີດມາແລ້ວນະ. ອະນາຄົດກໍບໍ່ສາມາດທີ່ຈະບົ່ງບອກໄດ້ຊັດເຈນວ່າຈະໄປເກີດເປັນຫຍັງ. ແຕ່ປັດຈຸບັນທີ່ເຮົາກຳລັງເຮັດ ກຳລັງທຳກຳນີ້ນະ ພໍທີ່ຈະບົ່ງບອກເປັນແລ້ວໆ ເປັນທາງໜ້ອຍໜຶ່ງນະ. ໂດຍ ເປັນນິມິດໝາຍວ່າເຮົາຈະໄປເກີດເປັນອີ່ຫຍັງ. ໂດຍ ນັ້ນສະແດງວ່າປັດຈຸບັນເຮົາສັ່ງສົມ ເຮົາສະແຫວງຫາແບບໃດ ເຮົາກໍຈະໄດ້ແບບນັ້ນແຫຼະ. ທີນີ້ວ່າໃນເມື່ອ 10 ຄົນເປັນຕົ້ນທີ່ຍົກມື້ກີ້ນີ້ວ່າໄປຂໍເລກນີ້ ເປັນຫຍັງບາງຄົນໄດ້ ບາງຄົນບໍ່ໄດ້? ນັ້ນສະແດງວ່າຊີວິດຂອງເຮົານີ້ມັນບໍ່ໄດ້ເປັນໄປຕາມເທບເທວາຕົນໃດຕົນໜຶ່ງບັນດານແຫຼະ. ໂດຍ ນະ ພະສາສະດາວ່າຈັ່ງໃດ? ບໍ່ມີເທບເທວາ ແລະ ອິນພົມຍົມຍັກ ຈະຕຸໂລກະບານທັງສີ່ ຫຼືອີ່ຫຍັງກໍແລ້ວແຕ່ນະ ຈະດົນບັນດານ. ໂດຍ ລ້ວນແລ້ວແຕ່ບຸກຄົນ ທັງຄົນ ທັງມະນຸດ ອະມະນຸດ ທັງເທບເທວານີ້ ລ້ວນແລ້ວແຕ່ເປັນໄປຕາມ ກຳ ກຳ ກຳມຸນາ ວັດຕະຕິ ໂລໂກ ກຳມັງ ສັດເຕ ວິພັດສະຕິ ຍະທິຕັງ ອິນະປະນິຕຕາຍະຕິ. ໂດຍ ເປັນຕົ້ນນີ້ນະ ທີ່ພະສາສະດາວ່ານີ້ນະ ກໍຄືບຸກຄົນ ສັດທັງຫຼາຍນີ້ນະ ຍ່ອມເປັນໄປຕາມກຳນະ ເປັນໄປຕາມກຳດີກຳຊົ່ວ. ກຳນັ້ນແຫຼະຍ່ອມຈຳແນກສັດທັງເຫຼົ່ານັ້ນໃຫ້ເລວ ໃຫ້ຊົ່ວຊາມ ໃຫ້ປະນີດ ໃຫ້ງາມ ໃຫ້ບໍ່ງາມ ໃຫ້ຊົ່ວ ໃຫ້ດີຫັ້ນນະ. ໂອ້ ໂດຍ ໃຫ້ມີໜ້າຕາງົດງາມ ຫຼືໜ້າຕາບໍ່ງົດງາມນີ້ນະ. ໂດຍ ໂດຍ ສະນັ້ນນີ້ ຈິງໆ ບຸກຄົນທີ່ຖືກເລກ ແລະມັນບໍ່ຖືກທັງໝົດນັ້ນນະ ໂດຍ ໂດຍ ມັນກ່ຽວກັບກຳຂອງເຂົາເຈົ້າ. ໂອ້ ໂດຍ ໂດຍ ແຕ່ເຂົາເຈົ້າກຳລັງເລີ່ມຊິລືມກຳຂອງເຂົາແລ້ວ. ໂອ້ ໂດຍ ໂດຍ ເພາະບໍ່ໄດ້ເຂົ້າໃຈ ບໍ່ມີພື້ນຖານ ບໍ່ມີຄວາມຮູ້ ບໍ່ມີນັກປາດບັນດິດແນະນຳເລື່ອງກຳໃຫ້ເຂົາດີ. ໂດຍ ໂດຍ ກໍເປັນເລື່ອງທຳມະດາຂະໜາດທີ່ເຮົາຈະບໍ່ນຶກເຖິງກຳ. ໂດຍ ໂດຍ ກາຍເປັນວ່າເຂົານີ້ຊິບໍ່ເຊື່ອກຳທີ່ຕົວເອງກະທຳ. ໂດຍ ໂດຍ ນະ ສະແດງວ່າໃນອະດີດນີ້ເຂົາເຄີຍເຮັດມາດີ. ເຂົາເຄີຍເຮັດ ຄົນເຮົານີ້ນະ ເກີດມາໃນອະດີດຕະຊາດ ໃນສັງສາລະວັດນີ້ນັບບໍ່ຖ້ວນແຫຼະ ກອງກະດູກທີ່ເຮົາສະສົມມານີ້ ມັນກໍເຮັດທັງດີແລະບໍ່ດີນັ້ນແຫຼະ. ແລະກຳດີນີ້ມັນໃຫ້ຜົນ ໂດຍ ໄປຂໍບຸກຄົນນັ້ນນີ້ກໍເລີຍໄດ້. ໂດຍ ໂດຍ ຖ້າຫາກວ່າເຮົາບໍ່ເຊື່ອກຳ ແລະຖ້າວ່າເທບເທວາດົນບັນດານນີ້ໄປຂໍ 10 ຄົນ ມັນກໍຕ້ອງຖືກ 10 ຄົນຕິລະ. ໂດຍ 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 ຖືກບໍ່? ໂດຍ ຖືກຕ້ອງ. ນີ້ນະ ມັນເປັນຈັ່ງຊີ້ແຫຼະ. ໂດຍ ສະແດງວ່າເຮົາຕ້ອງກັບມາຍ້ອນຢູ່ທີ່ເຫດຜົນ ເຫດປັດໄຈຜົນຂອງກຳ ອີ່ຫຍັງຕ່າງໆ ເປັນຕົ້ນ ກຳ ແລ້ວກໍຜົນຂອງກຳ. ໂດຍ ແລ້ວກໍເຊື່ອການຕັດສະຮູ້ຂອງພຸດທະເຈົ້າ ໂດຍ ວ່າເປັນໄປຕາມຫຼັກເຫດປັດໄຈ ໂດຍ ສັດຈະຄວາມຈິງ. ໂດຍ ນະ ສະຫຼຸບແລ້ວກໍຄືໃຫ້ເຊື່ອການກະທຳຂອງເຮົາເນາະ. ເຊື່ອການກະທຳ. ໂດຍ ໝາຍຄວາມວ່າເຮົາຢາກໄດ້ດີກໍເຮັດດີເນາະ. ແມ່ນໆ ເຮັດຊົ່ວກໍໄດ້ຊົ່ວເນາະ. ແມ່ນແຫຼະ ເຊື່ອຈັ່ງຊີ້ເນາະ. ເປັນພຽງແຕ່ວ່າບາງທີເຮັດດີມັນກໍບໍ່ຄ່ອຍເຫັນຜົນ ກໍຍັງຕົກທຸກໄດ້ຍາກ ກໍຕ້ອງເຂົ້າໃຈ ຕ້ອງແຍກ. ໂດຍ ຄົນລະປະເດັນ. ແລ້ວກໍຕ້ອງຍອມຮັບວ່າກຳ ເຮົາບໍ່ສາມາດທີ່ຈະບັງຄັບໃຫ້ມັນໃຫ້ຜົນໄວໆ. ໂດຍ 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 ແມ່ນ. ມັນມີຢູ່ໃນກຳທີ່ມັນໃຫ້ຜົນໄວໆ. ໂດຍ ໂດຍ ມີ. ຖ້າຢາກຈະໄດ້ຜົນແບບໄວໆເລີຍນະ. ໂດຍ. ທັນຕາເຫັນແບບວ່າມື້ນີ້ເລີຍຂ້ານ້ອຍ. ໂອ້ ໂດຍ ເຊັ່ນວ່າແນວໃດຂ້ານ້ອຍ? ມີເດ້ຂ້ານ້ອຍ ຈຳໄດ້ບໍ່? ຈັ່ງວ່າຂ້ານ້ອຍ. ມັນມີຢູ່ເດ້ ອັນພະສາສະດາເພິ່ນກໍໄດ້ກ່າວໄວ້ຢູ່ເລື່ອງນີ້ເນາະ. ໂດຍ ກໍອັນນ່າ ເຊັ່ນວ່າບຸກຄົນທີ່ໄປໃຫ້ທານກັບພະອະລະຫັນ ຫຼື ພະອະນາຄາມີທີ່ເຂົ້ານິໂຣທະສະມາບັດ 7 ວັນ. ໂດຍ ໂດຍ ໂດຍ. ຫຼືພະປັດເຈນະ ໂດຍ ຜູ້ທີ່ຈະເຂົ້ານິໂຣທະສະມາບັດນີ້ຈະມີບຸກຄົນສາມຈຳພວກ ກໍຄືພະພຸດທະເຈົ້າ ພະປັດເຈ ແລ້ວກໍພະອະລະຫັນຕະສາວົກ ໂດຍ ໂດຍ ແລ້ວກໍພະອະນາຄາມີ. ໂອ້ ໂດຍ ໂດຍ. ໂອ້ ຮູ້ສຶກວ່າສີ່ຈຳພວກເນາະ. ສີ່ເນາະ. ແຕ່ທີ່ຫຼັກໆກໍຄືສອງຈຳພວກ. ໂດຍ ໂດຍ ສອງ ພະອະລະຫັນກັບພະອະນາຄາມີ. ໂດຍ ໂດຍ. ສະນັ້ນນີ້ໃນຍຸກປັດຈຸບັນເຮົາຊິໄປຫາຢູ່ໃສຂ້ານ້ອຍ? ໂດຍ ໂດຍ. ພໍໄດ້ບໍ່? ຫາຍາກ. ຖ້າມັນຫາຍາກແມ່ນບໍ່? ໂດຍ ປັດຈຸບັນ ໂດຍ ຫາຍາກ. ຖ້າມັນຫາໄດ້ກໍໄປເລີຍແມ່ນບໍ່ລະ? ໂດຍ ໂອເຄ ໂອເຄ. ແມ້ກະທັ່ງເຮົາກໍຢາກໄດ້ຄືກັນແມ່ນບໍ່? ໂດຍ ໂດຍ. ເນຍ ພະດ້ວຍກັນກໍຍັງຢາກໄດ້ແມ່ນບໍ່? ໂດຍ ໂດຍ ກໍໄດ້. ເພາະມັນໃຫ້ຜົນທັນຕາແມ່ນບໍ່? ໂດຍ ໂດຍ. ແຕ່ວ່າເມື່ອມັນບໍ່ໄດ້ແລ້ວ ເຮົາເຮັດຈັ່ງໃດ? ໂດຍ. ກໍຕາມຍຸກຕາມສະໄໝ ເຫດຜົນຄວາມຈິງກໍເຮັດຈັ່ງໃດ ຕ້ອງກັບມາສູ່ການໃຫ້ຜົນຍັງມີອີກ. ຖ້າວ່າເຮົາບໍ່ໄດ້ບຸກຄົນເຊັ່ນນີ້ນະ. ໂດຍ ໂດຍ. ເຮົາກໍໃຫ້ຕາມອົງປະກອບສາມຢ່າງ. ໂດຍ ໂດຍ ນັ້ນແຫຼະ. ທີ່ພະສາສະດາເພິ່ນກໍຍັງແນະນຳອີກວ່າ ເຫດທີ່ຈະເຮັດໃຫ້ເຮົານີ້ໄດ້ບຸນໄດ້ກຸສົນຫຼາຍ. ໂດຍ ເພິ່ນວ່າ ນະ ອາດຈະບໍ່ໃຫ້ຜົນໃນມື້ນີ້ ອາດຈະມື້ອື່ນນະ ໂດຍ ຫຼືມື້ຕໍ່ໄປຊີ້ນະ. ໂດຍ ທິດໜ້າ ເດືອນໜ້າ ປີໜ້າ. ແມ່ນ. ໜຶ່ງ ກໍຄືບຸກຄົນທີ່ຈະໃຫ້ທານນີ້ນະ ຕ້ອງປະກອບດ້ວຍເຈດຕະນາອັນບໍລິສຸດ. ໂດຍ ໂດຍ. ທັງສາມ ການປຸບພະເຈດຕະນາ ມຸນຈະເຈດຕະນາ ອະປະລະປະລະເຈດຕະນາ ນີ້ນະ. ຖ້າຄົບສາມປະການນີ້ນະ ນີ້ຈະເປັນເຮັດໃຫ້ໄດ້ບຸນຫຼາຍ. ໂອ້ ໂດຍ ໂດຍ. ໄດ້ບຸນໄວອີກ. ໂດຍ ໂດຍ. ອາດຈະມື້ໃດກໍບໍ່ຈັກແຫຼະ. ນະ ໂດຍ ໂດຍ. ປະການທີສອງກໍວັດຖຸທານ. ໂດຍ ໂດຍ. ເດ້ ວັດຖຸທານທີ່ເຮົາຈະໄປໃຫ້ທານນີ້ຕ້ອງບໍລິສຸດ ໝາຍຄວາມວ່າຈັ່ງໃດ? ບໍ່ໄປບຽດບຽນ ບໍ່ໄປຂ້າ ບໍ່ໄປລັກ ໄປຂະໂມຍ ໄປໂກງ. ໂດຍ ໂດຍ. ຫຼືເວົ້າງ່າຍໆກໍບໍ່ຜິດສິນຜິດທຳ ບໍ່ຜິດກົດໝາຍບ້ານເມືອງຈັ່ງຊີ້. ໂດຍ ໂດຍ. ໃຫ້ໄດ້ມາໂດຍບໍລິສຸດ. ການແນະນຳໃຫ້ໄປຊື້ຊີ້ນແຫ້ງປາຕາຍ. ໂດຍ. ຖ້າເປັນໄປໄດ້ນະ. ໂດຍ. ໃນຂະນະ ໃນຊ່ວງ ໃນຈັງຫວະທີ່ເຮົາຈະເຮັດບຸນນີ້ນະ ເຮົາບໍ່ຄວນທີ່ຈະໄປບຽດບຽນໃຜເລີຍ. ໂດຍ. ຊີ້ນແຫ້ງປາຕາຍຢູ່ຕະຫຼາດຕະເລມັນກໍບໍ່ຢາກ. ໂດຍ ກໍຊື່ວ່າເປັນຂອງບໍລິສຸດເນາະ. ບໍລິສຸດຂະໜາດ ແລ້ວກໍບໍ່ໄປລັກໄປມາ ເຮົາກໍໄປຊື້ໂຕມັນຕາຍແລ້ວຊີ້ນະ. ໂດຍ ໂດຍ. ເປັນພຽງແຕ່ວ່າເຮົາມາອຸ່ນມາຍ່າງຢູ່ເຮືອນເຮົາ ແລ້ວກໍໄປໃຫ້ທານຊີ້ນະ. ເພາະວ່າເຮົາຈະເຮັດຕາມອົງປະກອບທີ່ວ່າ ຖ້າເຮົາຢາກຈະໄດ້ບຸນຫຼາຍ ເຮົາກໍຕ້ອງຮູ້ເດ້. ໂດຍ ໂດຍ ໂດຍ. ຕ້ອງຮູ້ເຫດຜົນ ທີ່ພະສາສະດາເພິ່ນວ່າຈັ່ງຊີ້ໆ ເຮົາກໍເຮັດຕາມນີ້. ໂດຍ. ມັນກໍບໍ່ໄດ້ຍາກຫຍັງເດ້ລະ. ຖ້າເຮົາເຂົ້າໃຈນີ້ແຫຼະ ເອີ້ນວ່າຂໍ້ມູນເບື້ອງຕົ້ນນີ້ສຳຄັນທີ່ສຸດເລີຍ. ໂດຍ ໂດຍ ໂດຍ. ປະການທີສາມກໍຄືວ່າຜູ້ຮັບ. ໂດຍ. ຜູ້ຮັບນີ້ຈະຕ້ອງເປັນຜູ້ທີ່ບໍລິສຸດ ເປັນພະອະລະຫັນ ພະອະນາຄາ ສະກະທາ ໂສດາ ຫຼືໂດຍທີ່ສຸດ ຖ້າຫາກວ່າເຮົາບໍ່ເຫັນ ເຮົາບໍ່ພໍ້ ເຮົາບໍ່ມີ ໃນຍຸກປັດຈຸບັນ ໂດຍທີ່ສຸດນີ້ກໍຄືຄູບາອາຈານ ຫຼືຜູ້ໃດກໍຕາມທີ່ເປັນປະຕິກາຫົກທີ່ຈະມາຮັບທານເຮົານີ້ ຈະຕ້ອງເປັນຜູ້ທີ່ປະຕິບັດຕາມສິນ ສະມາທິ ປັນຍາເຄັ່ງຄັດ ເພື່ອທີ່ຈະລົດ ລະ ເລີກ ໂດຍ ຫຼືວ່າທຳລາຍໂລພະ ໂທສະ ໂມຫະ ກິເລດສາມກອງນີ້ນະ. ຄືປະຕິບັດຈິງຈັງວ່າຊັ້ນເຖາະນະ. ໂດຍ ໂດຍ. ສິນນີ້ ໂອ້ ເປະໆໆ ບໍ່ລ່ວງລະເມີດເລີຍຈັ່ງຊີ້ນະ. ແບບນີ້ນະ. ໂດຍ. ກໍເປັນເຫດໃຫ້ໄດ້ບຸນຫຼາຍຄືກັນ. ໂດຍ ໂດຍ. ເດ້. ລະອຽດເລີຍ. ອັນນີ້ກໍຄືເຮົາສົນທະນາກັນມາທັງໝົດນີ້ ຄືຫົວຂໍ້ທຳຂໍ້ທີສາມເນາະ. ຂໍ້ທີສາມ. ສະຫຼຸບແລ້ວກໍຄືວ່າໃຫ້ເຊື່ອການກະທຳຂອງເຈົ້າຂອງນີ້ ບໍ່ໄປເຊື່ອເລື່ອງບົນບານສານກ່າວ ບໍ່ໄປເຊື່ອຕົ້ນໄມ້ໃບຫຍ້າທີ່ສັກສິດບໍ່ສັກສິດເນາະ ຢູ່ບ່ອນນັ້ນບ່ອນນີ້ເນາະ. ໂດຍ ຕໍ່ໄປເຮົາກໍຊິໄດ້ເວົ້າເຂົ້າສູ່ຫົວຂໍ້ທຳຂໍ້ທີສີ່ເນາະ. ໂດຍ. ເຮົາເວົ້າມາແລ້ວເນາະ ມີສັດທາ ມີສິນ ບໍ່ເຊື່ອມຸງຄຸນ ມຸງຄຸນຕື່ນຂ່າວ. ຂໍ້ທີສີ່ເນາະ ຂໍ້ທີສີ່ນີ້ວ່າແນວໃດ? ຂໍ້ທີສີ່ ຂໍ້ທີສີ່ນີ້ກໍຄືສະແຫວງບຸນໃນພຸດທະສາສະໜາ ຫຼືວ່າປຸນຍະເຂດຕັງ. ໂອ້ ປຸນຍະເຂດ. ໂດຍ ໂດຍ. ເຮົາຈະຕ້ອງສະແຫວງບຸນໃນພຸດທະສາສະໜາ. ບຸນໃນພຸດທະສາສະໜາທີ່ພະພຸດທະເຈົ້າປະທານ ຫຼືເພິ່ນສະແດງໄວ້ມີຈັກຢ່າງ? ໂດຍ. ນະ ມີຫຍັງແດ່? ໂດຍ. ກໍຈະມີ 10 ປະການແມ່ນບໍ່? ໂດຍ ໂດຍ ມີ 10 ປະການ. ເອີ້ນວ່າບຸນກິລິຍາວັດຖຸ 10. ໂດຍ ໂດຍ. ນະ ກໍຈະມີທານະໄມ ບຸນສຳເລັດດ້ວຍການໃຫ້ທານ. ໂດຍ ໂດຍ. ສີລະໄມ ບຸນສຳເລັດດ້ວຍການຮັກສາສິນ. ໂດຍ. ພາວະນາໄມ ບຸນສຳເລັດດ້ວຍການຈະເລີນພາວະນາ ແລະກໍຫຍັງອີກ? ໄວຍາວັດຈະໄມບໍ່? ໂດຍ ໄວຍາວັດຈະໄມ ບຸນສຳເລັດດ້ວຍການຂົນຂວາຍໃນກິດ ທີ່ເປັນບຸນກຸສົນໃນກິດທີ່ຊອບປະກອບໄດ້ທຳ ບໍ່ວ່າຈະເປັນການກວາດວັດປັດຕາດລ້າງຫ້ອງນ້ຳຊີ້ນະ ໂດຍ ໂດຍ ຫຼືວ່ານັ່ງສະມາທິເປັນຕົ້ນແບບນີ້ນະ ໂດຍ ຫຼືວ່າສົນທະນາທຳແບບນີ້ນະ ເປັນຕົ້ນ ໂດຍ ໂດຍ ຫຼືວ່າຮຽນໜັງສື ກວດໜັງສືທຳມະແບບນີ້ນະ ຟັງເທດຟັງທຳ ໂດຍ ໂດຍ ແລ້ວກໍອັນນີ້ປະການທີສີ່ເນາະ ໂດຍ ປະການທີຫ້າແມ່ນຫຍັງລະ? ປະຕິອະນຸໂມທະນາໄມເນາະ ໂດຍ ໂດຍ ບຸນທີ່ສຳເລັດດ້ວຍການອຸທິດສະບຸນກຸສົນ ໃຫ້ສ່ວນບຸນໃຫ້ແກ່ຄົນອື່ນ ໂດຍ ໂດຍ ຫຼືວ່າໃຫ້ຄົນເປັນກໍໄດ້ ໃຫ້ຄົນຕາຍກໍໄດ້ ແຕ່ໃຫ້ຄົນເປັນເຮົາຈະໃຊ້ຄຳວ່າແບ່ງບຸນ ໂດຍ ໂດຍ ແບ່ງບຸນກຸສົນເດີຊີ້ນະ ໂດຍ ໂດຍ ໃນສະໄໝພຸດທະການນີ້ກໍມີຢູ່ ໂດຍ ມັນແບບນີ້ນະ ມີທີ່ໄປທີ່ມາເລີຍ ບາງຄົນບໍ່ເຂົ້າໃຈຄຳວ່າແບ່ງບຸນ ໂດຍ ໂດຍ ນິມົນພະອາຈານອະທິບາຍ ບໍ່ເຂົ້າໃຈຄຳວ່າແບ່ງບຸນ ເຊັ່ນວ່າເຮົາມີບຸນກຸສົນອີ່ຫຍັງລະ ເຊັ່ນວ່າມື້ນີ້ເຮົາກໍມີການໃຫ້ທານເປັນຕົ້ນ ເຮົາກໍແບ່ງບຸນ ໂດຍ ໂດຍ ເດີນະ ສະຫາຍຈັ່ງຊີ້ນະ ຍາດໂຍມດ້ວຍກັນເນາະ ໂດຍ ໂດຍ ມື້ນີ້ເຮົາໄດ້ໄປໃສ່ບາດຢູ່ວັດກໍຕາມ ຫຼືຢູ່ເຮືອນໝູ່ເຮົານີ້ນະ ກະບຸນກຸສົນທີ່ເຮົາໄດ້ມາແລ້ວ ກະແບ່ງບຸນກຸສົນໃຫ້ເຈົ້າເດີຊີ້ນະ ທັງໝົດທັງມວນທີ່ເຮົາໄດ້ມາ ໂດຍ ແບ່ງໝົດເລີຍກໍໄດ້ ແບ່ງເຄິ່ງໜຶ່ງກໍໄດ້ ໂອ້ ໂດຍ ໂດຍ ແຕ່ຄວນຈະແບ່ງໝົດຂ້ານ້ອຍ ໂດຍ ໂດຍເນາະ ແລະຢ່າໄປເຂົ້າໃຈວ່າຄຳວ່າແບ່ງໝົດນີ້ມັນຈະໝົດ ໂອ້ ໂດຍ ໂດຍ ມັນບໍ່ມີຄຳວ່າໝົດ ເໝືອນນ້ຳອອກບໍ່ ຕັກແລ້ວກໍຍັງຄືເກົ່າ ໂດຍ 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 ຕັກແລ້ວກໍຍັງຄືເກົ່າ ເໝືອນວ່າທຽນເຫຼັ້ມໜຶ່ງແລ້ວເຮົາຈູດແລ້ວກໍຕໍ່ໃຫ້ໝູ່ ໂອ້ ໂດຍ ໂດຍ ທຽນນັ້ນມັນດັບບໍ່? ໂດຍ ໝົດບໍ່? ບໍ່ດັບ ບໍ່ດັບ ມັນກໍຄືເກົ່າແມ່ນບໍ່ລະ? ໂດຍ ມັນເໝືອນກະຈາຍທຽນໄປ ເໝືອນກັບວ່າເຮົາຕັກນ້ຳໃນບໍ່ ສະນັ້ນການແບ່ງບຸນກຸສົນໃຫ້ຄົນເປັນເດີ ແບ່ງບຸນກຸສົນໃຫ້ເຈົ້າເດີ ສາທຸ ໂດຍ ໂດຍ ນະ ໃນສະໄໝກ່ອນ ຢ່າງເຊັ່ນວ່າຍົກຕົວຢ່າງນາງວິສາຂາກໍໄດ້ ໂດຍ ຢ່າງໝູ່ ຫຼືວ່າເພື່ອນຂອງນາງວິສາຂາ ລາວເປັນຄົນທຸກຄົນຍາກ ລາວບໍ່ໄດ້ໃຫ້ທານຄືນາງວິສາຂາ ເນື່ອງຈາກລາວບໍ່ມີ ລາວເປັນຄົນທຸກຄົນຍາກ ລາວໄດ້ແຕ່ອະນຸໂມທະນາຊື່ນຊົມ ລາວຄິດໃນໃຈວ່າ ຖ້າຫາກວ່າເຮົາລ່ຳລວຍມີຊັບສົມບັດເໝືອນນາງວິສາຂານີ້ນະ ເຮົາກໍຈະໃຫ້ຄືເພິ່ນນີ້ແຫຼະ ໂດຍ ແຕ່ເຮົາບໍ່ມີ ໄດ້ແຕ່ອະນຸໂມທະນາ ໂດຍ ໄດ້ແຕ່ນາງວິສາຂາກໍແບ່ງບຸນແບ່ງກຸສົນ ແລ້ວກໍອະນຸໂມທະນາສາທຸກັບເພິ່ນຊີ້ນະ ໂດຍ ໂດຍ ເອົາລະ ອັນນີ້ກໍເປັນບຸນອັນໜຶ່ງ ອັນນີ້ຄືການໃຫ້ສ່ວນບຸນ ຕໍ່ໄປກໍປັດຕານຸໂມທະນາໄມ ໂດຍ ກໍຄືການອະນຸໂມທະນາ ອະນຸໂມທະນາເນາະ ເມື່ອກີ້ນີ້ເຮົາມີແລ້ວກໍເຮົາແບ່ງບຸນໃຫ້ເຂົາ ໂດຍ ເຫັນບໍ່ ເຮົາບອກເດີ ໂດຍ ຂໍແບ່ງບຸນໃຫ້ເຈົ້າເດີຊີ້ນະ ບຸກຄົນນັ້ນນີ້ສາທຸຕອບກໍໄດ້ບຸນ ໂດຍ ອັນນີ້ກໍເປັນບຸນຂອງບຸກຄົນທີ່ສາທຸຕອບອີກ ບຸນເກີດຈາກການອະນຸໂມທະນາທານ ໂດຍ ຕາມທີ່ບຸກຄົນນັ້ນເວົ້າວ່າກ່າວ ແຕ່ວ່າຖ້າວ່າບຸກຄົນທີ່ຕາຍໄປແລ້ວ ເຮົາກໍອຸທິດສະບຸນກຸສົນນີ້ໄປໃຫ້ ໄປຮອດໄປເຖິງມານດາບິດາເປັນຕົ້ນທີ່ລ່ວງລັບດັບໄປ ໂດຍ ນະ ໃຫ້ມາຮັບມາຊົມ ມາຮັບເອົາດ້ວຍຕົນເອງເດີຊີ້ນະ ໂດຍ ແລ້ວກໍເຮົາກໍຈະໄດ້ຍິນສາລະວັດພາກ່າວເນາະວ່າ ຖ້າເກີດວ່າເພິ່ນຢູ່ພົບໃດ ສະຖານທີ່ໃດທີ່ວ່າມັນອາດຈະໄກຊີ້ນະ ບໍ່ໄດ້ຍິນໄດ້ຊາບ ກໍຂໍໃຫ້ເທວະດາຜູ້ມີອິດທານຸພາບ ໂດຍ ນະ ໃຫ້ໄປບອກໄປກ່າວ ໂດຍ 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 ເດ້ ກໍໄດ້ ໂດຍ ໂດຍ ນະ ຫຼືຖ້າເປັນເປດທີ່ໄດ້ຮັບສ່ວນບຸນປະລັດຖະຕູປະຈິ ແມ່ນບໍ່ ປະລັດຖະຕູປະຈິວິເປດບໍ່? ໂດຍ ໂດຍ ນະ ໄດ້ຮັບສ່ວນບຸນເນາະ ກໍເວລາຍາດເຮັດບຸນນີ້ ເພິ່ນກໍມາລໍໃກ້ໆຢູ່ແລ້ວ ໂດຍ ໂດຍ ພໍເຮົາອຸທິດສ່ວນບຸນແບບນີ້ນີ້ ເພິ່ນກໍຈະມາລໍຖ້າ ແລ້ວເພິ່ນໄດ້ຍິນໄດ້ຟັງແລ້ວ ເພິ່ນກໍສາທຸທັນທີເລີຍ ເປັນອັນວ່າ ໂດຍ ອັດຕະພາບເປັນເປດນີ້ ເຖິງຂັ້ນວ່າປ່ຽນເລີຍ ເປັນເທວະດາເລີຍ ໂດຍ ແລ້ວກໍໄປເກີດຢູ່ພົບເທວະດາເລີຍ ແບບນີ້ກໍມີໃນເລື່ອງລາວໃນພະໄຕປິດົກເນາະ ໂດຍ ໂດຍ ອັດຖະກະຖາດີກາ ເປັນໄປໄດ້ເນາະ ເນາະ ໂດຍ ເອົາລະ ບຸນຕໍ່ໄປນີ້ ກິລິຍາວັດຖຸມີຫຍັງອີກນະ ໂດຍ ຫຼັງຈາກອະນຸໂມທະນາ ທຳມະເທສະນາໄມ ທຳມະເທສະນາໄມ ບຸນທີ່ເກີດຈາກການສະແດງທຳ ໂດຍ ໂດຍ ຍາດໂຍມອຸບາສົກອຸບາສິການີ້ສະແດງທຳໄດ້ບໍ່? ໂອ້ ໄດ້ຂະນ້ອຍ ໄດ້ ກໍໄດ້ເນາະ ໂດຍ ໄປບອກໄປກ່າວ ຍົກຕົວຢ່າງໃຜ ໂດຍ ໃນສະໄໝກ່ອນ ໂອ້ ນາງວິສາຂາ ນາງວິສາຂາ ຫຼື ນາງຂຸດຈຸດຕະລາ ໂດຍ ນາງຂຸດຈຸດຕະລາ ນາງຂຸດຈຸດຕະລານີ້ນະ ໄປສະແດງທຳໃຫ້ພະນາງສາມາວະດີ ຈົນໄດ້ສຳເລັດເປັນພະໂສດາບັນນະ ໂດຍ ບໍ່ທຳມະດາ ສະນັ້ນຍາດໂຍມນີ້ກະ ຄືພຸດທະບໍລິສັດນີ້ ສຶກສາທຳວິໄນໄດ້ ແລ້ວກໍໄປເຜີຍແຜ່ໄດ້ ໂດຍ ໂດຍ ນະ ທັງພະແລ້ວກໍຊ່ວຍໆກັນແມ່ນບໍ່? ໂດຍ ໂດຍ ເພາະວ່າພຸດທະສາສະໜາ ສາສະໜາຄຳສອນຂອງພະສາສະດານີ້ ເພິ່ນກໍມອບໃຫ້ພຸດທະບໍລິສັດເດ້ ໂດຍ ໂດຍ ເນາະ ຊ່ອຍກັນເຜີຍແຜ່ ໂດຍ ນະ ສະໜັບສະໜູນ ສະນັ້ນນີ້ ຂໍ້ນີ້ນີ້ຄືວ່າສະແຫວງບຸນໃນພຸດທະສາສະໜາ ໂດຍ ຄືແບບນີ້ ໂດຍ ໂດຍ ໃນບຸນກິລິຍາວັດຖຸ ແລະ ບັດນີ້ມັນມີປະເດັນອີກເດ້ ໂດຍ ຄືຕໍ່ໃຫ້ເຮັດບຸນໃນພຸດທະສາສະໜານີ້ແຫຼະ ແຕ່ວ່າຖ້າຫາກວ່າເຮັດບໍ່ຖືກທັງ 10 ປະການທີ່ເຮົາ ເຮີ້ຍ ເຮົາຍັງກ່າວບໍ່ແລ້ວ 10 ປະການ ໂດຍ ໂດຍ ຍັງມີ ເຮົາກ່າວໃຫ້ 10 ປະການກ່ອນໃຫ້ມັນແລ້ວ ໂດຍ ຕໍ່ໄປຄືຫຍັງ? ທຳມັດສະວະນາໄມ ທຳມັດສະວະນາໄມຂະນ້ອຍ ບຸນສຳເລັດເກີດຈາກການຟັງທຳ ຟັງທຳ ໂດຍ ໂດຍ ຂະນ້ອຍ ແລ້ວກໍຫຍັງອີກ? ທິດຖຸຊູກຳ ທິດຖຸຊູກຳ ບຸນສຳເລັດເກີດຈາກການ ຄວາມເຫັນໃຫ້ຕົງ ທຳຄວາມເຫັນໃຫ້ຕົງ ກະທຳ ຫຼືວ່າໂຍນິໂສເຮັດຄວາມເຫັນນີ້ໃຫ້ຕົງ ເປັນສຳມາທິດຖິ ໂດຍ ໂດຍ ໃຫ້ຖືກໃຫ້ຕ້ອງ ໃຫ້ເຫັນຖືກເປັນຖືກ ເຫັນຜິດເປັນຜິດຊີ້ນະ ໂດຍ ໂດຍ ເຫັນຜິດກໍວ່າຜິດຊີ້ນະ ໂດຍ ໂດຍ ອັນນີ້ມັນຜິດກໍວ່າຜິດ ໂດຍ ຕົງໄປຕົງມາ ອັນນີ້ມັນຖືກ ບໍ່ແມ່ນເຫັນຖືກເປັນຜິດ ເຫັນຜິດເປັນຖືກ ສະຫຼັບໄປສະຫຼັບມາ ໂດຍ ໂດຍ ເຫັນສິ່ງທີ່ມີສາລະວ່າມີສາລະ ເຫັນສິ່ງບໍ່ມີສາລະວ່າບໍ່ມີສາລະ ບໍ່ແມ່ນວ່າໄປເຫັນສິ່ງທີ່ມີສາລະວ່າບໍ່ມີສາລະ ໂດຍ ໂດຍ ເຫັນສິ່ງບໍ່ມີສາລະວ່າມີສາລະ ອັນນີ້ເອີ້ນວ່າເຫັນຜິດ ໂດຍ ໂດຍ ຕົງກັນຂ້າມ ບາດນີ້ນະ ບຸນກິລິຍາວັດຖຸສີ່ປະການທີ່ເຮົາກ່າວໄປເມື່ອກີ້ນີ້ນະ ໂດຍ ທີ່ພະສາສະດາເພິ່ນໄດ້ກ່າວໄປແລ້ວເນາະ ຕາມທີ່ພະສາສະດາກ່າວ ກະບາດນີ້ມັນມີປະເດັນວ່າ ຖ້າເກີດວ່າແມ່ນກະທັ່ງເຮັດບຸນໃນພຸດທະສາສະໜານີ້ແຫຼະ ແຕ່ວ່ານອກເໜືອຈາກ 10 ປະການນີ້ ໂດຍ ໂດຍ ມັນມີເດ້ ບາງທີກະອຸບາສົກອຸບາສິກາບອກວ່າຈະມາເຮັດບຸນ ແຕ່ວ່າ ໂດຍ ເຮັດບໍ່ຖືກຫັ້ນນະ ເຊັ່ນວ່າໄປເຮັດແນວໃດກັນນະ? ໂອ້ ກະເຊັ່ນວ່າບາງສິ່ງບາງຢ່າງ ຍົກຕົວຢ່າງທີ່ພະສາສະດາວ່າ ບາງຢ່າງການໃຫ້ທານນີ້ບໍ່ຊື່ວ່າເປັນທານກໍມີເດ້. ໂອ້ ເປັນແນວໃດກັນນະ? ເອົ້າ ມັນຈະມີຫ້າປະການແມ່ນບໍ່ລະ? ໂດຍ ໂດຍ ປະການທີໜຶ່ງ ເຊັ່ນວ່າມີການຖວາຍອາວຸດຍຸດໂທປະກອນ. ໂອ້ ໂດຍ ໂດຍ ໃຫ້ສາດຕາອາວຸດໃຫ້ແກ່ພະນີ້ນະ. ໂດຍ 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 ທັງໆທີ່ກະຫາມາຢູ່ເນາະ ໂດຍ ຄິດວ່າຄົງຈະໄດ້ບຸນເນາະ. ຄິດວ່າເປັນອາວຸດ ເພິ່ນເປັນລະເບີດ ອາວຸດປະລະມະນູນິວເຄລຍ ຫຍັງກໍວ່າໄປ. ໂອ້ ໂດຍ ໂດຍ ນີ້ບໍ່ຊື່ວ່າເປັນບຸນ. ໂອ້ ໂດຍ ປະການທີສອງກໍມີການຖວາຍຢາພິດ. ໂອ້ ໂດຍ ໂດຍ ອັນນີ້ກໍບໍ່ເປັນທານອີກ. ມັນບໍ່ຊື່ວ່າເປັນທານ. ໂອ້ ມີແຕ່ຊິຂ້າເພິ່ນຕິລະ. ໂອ້ ໂດຍ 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 ແລະກໍປະການທີສາມກໍມີການຖວາຍຜ້າໂປ້ເປືອຍ. ໂອ້ ໂດຍ ສິ່ງລາມົກເນາະ ນະ. ເປັນຕົ້ນ ເປັນຕົ້ນກັນແລ້ວກັນນະ. ໂດຍ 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 ນີ້ມັນກໍບໍ່ ສິ່ງເຫຼົ່ານີ້ກໍ ມັນບໍ່ຊື່ວ່າເປັນບຸນ ຕໍ່ໃຫ້ເຮັດໃນພຸດທະສາສະໜານີ້ແຫຼະ ມາຖວາຍໃນວັດນີ້ແຫຼະນະ. ໂອ້ ໂດຍ ໂດຍ ນີ້ ມັນກໍບໍ່ເປັນບຸນ ກໍບໍ່ເປັນບຸນເນາະ ນະ. ມັນນອກເໜືອຈາກບຸນກິລິຍາວັດຖຸນີ້ແຫຼະ ເອີ້ນວ່າການທີ່ຈະເຮັດບຸນຕ້ອງເຮັດບຸນໃນພຸດທະສາສະໜາ. ໂດຍ ພຸດທະສາສະໜາຄືຫຍັງລະ? ສາສະໜາກໍຄືຄຳສອນ. ໂດຍ ພຸດທະກັບພຸດທະ ຄຳສອນຂອງພຸດທະ ໝາຍຄວາມວ່າໃຫ້ເຮັດຖືກຕ້ອງຕາມ ໂດຍ ຄຳສອນພຸດທະນີ້. ໂດຍ ໂດຍ ໂອ້ ມັນບໍ່ແມ່ນທຳມະດາເລີຍຄັນນະ. ໂດຍ ໂດຍ ຖ້າເປັນຈັ່ງຊີ້ ສະແດງວ່າເຮົາຕ້ອງກັບມາສຶກສາຂໍ້ມູນນີ້ສຳຄັນທີ່ສຸດ. ປະລິຍັດນີ້ເພິ່ນບອກວ່າເປັນຮາກເຫງົ້າຂອງຄຳສອນເດ້ ຂອງພຸດທະສາສະໜາ. ສະນັ້ນ ໂດຍ ຖ້າເຮົາບໍ່ມີປະລິຍັດທີ່ດີນີ້ ມັນຍາກເດ້. ເຊັ່ນວ່າບາງຄົນຈະອຸປະມາ ບາງຄົນນີ້ຢາກໄດ້ເຫັດປວກ ໂດຍ ແຕ່ບໍ່ຮູ້ວ່າເຫັດປວກເປັນຈັ່ງໃດ ບໍ່ເຄີຍເຫັນເລີຍ. ໂດຍ ໂດຍ ຢາກໄດ້ເຫັດປວກຊີ້ນະ ກໍຖືກະຕ່າເຂົ້າໄປໃນປ່າ ເຫັນເຫັດອີ່ຫຍັງກໍວ່າແຕ່ເຫັດປວກ. ໂດຍ ໂດຍ ພໍກັບມາເຈີຄົນທີ່ຮູ້ເຫັດປວກ ໂດຍ ໂດຍ ມາເບິ່ງໃນກະຕ່າ ສ່ອງເບິ່ງວ່າ ເອົ້າ ອັນນີ້ມັນບໍ່ແມ່ນເດ້ນີ້ ເຫັດປວກ ຖິ້ມ ບໍ່ຈັກເຫັດເບື່ອ ຈັກເຫັດປວກກໍມີຢູ່ຊີ້ນະ. ໂດຍ ໂດຍ ຄົນທີ່ຮູ້ວ່າເຫັດປວກ ອັນນີ້ບໍ່ແມ່ນເຫັດປວກນີ້ ຕ່າງຫາກທີ່ແຍກແຍະຢູ່ໃນຫັ້ນຖືກ. ໂດຍ ໂດຍ ບໍ່ຊັ້ນບຸກຄົນນັ້ນຕາຍເລີຍ ຈະບອກ. ໂດຍ ໂດຍ ແລະບຸກຄົນນັ້ນນີ້ ແທນທີ່ຊິໄດ້ກິນເຫັດປວກ ກໍບໍ່ໄດ້ກິນເຫັດປວກ. ໂດຍ ເໝືອນເຮົາຈະມາເຮັດບຸນ ແທນທີ່ຊິໄດ້ບຸນ ກັບບໍ່ໄດ້ບຸນ. ໂອ້ ອຸປະມາຄືຢູ່ບໍ່? ໂດຍ ໂດຍ ຖືກຕ້ອງກັນນະ ສູນເປົ່າເນາະ. ເພາະສະນັ້ນຈະຕ້ອງຮູ້ເຫັດປວກ ໂດຍ ໂດຍ ວ່າມັນເປັນໂຕຈັ່ງໃດ. ສະແດງວ່າຕ້ອງສຶກສາພໍສົມຄວນບໍ່? ໂດຍ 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 ເຮົາຈະຕ້ອງໄປກັບບຸກຄົນທີ່ຮູ້ ແລ້ວກໍເປັນໄປໄດ້ກໍໃຫ້ບຸກຄົນທີ່ຮູ້ເຫັດປວກນັ້ນແຫຼະ ພາໄປເກັບເລີຍ. ໂດຍ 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 ຈະໄດ້ຮູ້ໜ້າຕາເປັນຈັ່ງໃດ ຫຼືວ່າເພິ່ນບໍ່ພາເຮົາໄປເກັບກໍໄດ້ ກໍໃຫ້ເພິ່ນເກັບມາແລ້ວນະ ເອົາມາໃຫ້ເບິ່ງນະ. ໂອ້ ມັນເປັນໂຕຈັ່ງຊີ້. ສະແດງວ່າຂໍ້ມູນນີ້ກໍສຳຄັນ. ໂດຍ ໂດຍ ຈະຕ້ອງສຶກສາຄືກັນ. ໂດຍ ໃນເບື້ອງຕົ້ນວ່າມັນເປັນຈັ່ງໃດ ຈັ່ງໃດ ຈັ່ງໃດ. ນີ້ ໂອ້ ສະແດງວ່າຄັນເຮົາບໍ່ຮູ້ນີ້ ບອກໄວ້ເລີຍວ່າໝຸ່ນອຸ້ຍປຸ້ຍ ສັບສົນ ໂດຍ ຊຸນລະມຸນເລີຍ ຊຸນລະມຸນເນາະ ເດ້. ໂດຍ ນີ້ກໍຄືທີ່ເຮົາສົນທະນາກັນມານີ້ ກໍຄືບໍ່ສະແຫວງຫາບຸນ ສະແຫວງຫາບຸນນອກເຂດພຸດທະສາສະໜາ. ສະແຫວງຫາ ຕ້ອງສະແຫວງຫາໃນພຸດທະສາສະໜາເທົ່ານັ້ນ. ໂດຍ ໂດຍ ແມ່ນກະທັ່ງເຮົາຈະສະແຫວງຫາໃນພຸດທະສາສະໜານັ້ນແຫຼະ ຈະຕ້ອງຮູ້ວ່າອັນໃດເປັນບຸນແທ້ໆອີກ. ໂດຍ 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 ເພາະບາງສິ່ງບາງຢ່າງ ຖ້າເຮົາບໍ່ສຶກສາ ບໍ່ເຂົ້າໃຈ ບໍ່ໄດ້ຍິນໄດ້ຟັງ ບໍ່ໄດ້ສະດັບເລີຍວ່າ ໂດຍ ໂດຍ ເຮົາອາດຈະຄິດວ່າມັນເປັນບຸນ. ໂດຍ ໂດຍ ແຕ່ບາງຢ່າງຖ້າເຮົາບໍ່ຮູ້ນີ້ນະ ເຮົາອາດຈະຄິດວ່າມັນເປັນບຸນໝົດ ມັນບໍ່ເປັນບຸນກໍໄດ້. ໂດຍ ບໍ່ເປັນບຸນກໍມີ. ເດ້ ສຳຄັນບໍ່ລະ? ໂດຍ ສຳຄັນ ສຳຄັນເນາະ. ໂດຍ ທີ່ເວົ້າມາທັງໝົດທັງມວນນີ້ກໍຄືໃນຫົວຂໍ້ທີສີ່ເນາະ ເນາະ. ຂໍ້ຕໍ່ໄປເນາະ ເນາະ. ຂໍ້ຕໍ່ໄປນີ້ ນິມົນພະອາຈານຈິດ ເອີ່ຍຊື່ຂໍ້ເພິ່ນນະ. ຂໍ້ທີຫ້ານີ້ກໍຄື ຂໍ້ສຸດທ້າຍເພິ່ນນະ ການທີ່ເຮົາຈະສະໜັບສະໜູນ ກໍຕ້ອງສະໜັບສະໜູນໃນພຸດທະສາສະໜາ. ໂດຍ ມີອີ່ຫຍັງລະ? ເຊັ່ນວ່າ ໂອ້ ຊ່ວງນີ້ນະ ກຸຕິວິຫານເພິ່ນເສື່ອມໂຊມ ກໍມັນໄປມາຫາສູ່ນະ. ໂດຍ ໂດຍ ໄປເບິ່ງໄປຢ້ຽມໄປຢາມ ໄປຈະໄດ້ຮູ້ວ່າອັນໃດຂາດອັນໃດເຂີນ ເຮົາຄວນຈະສະໜັບສະໜູນແບບໃດ. ຊ່ວງນີ້ເພິ່ນຮຽນເພິ່ນສອນອັນໃດຂາດເຂີນ ໂດຍ ຈະເປັນເຈ້ຍ ເປັນບິກ ເປັນສໍ ເປັນໂຕະຕັ່ງຫຍັງຕ່າງໆ ບໍ່ຊີ້ນະ. ໂດຍ ໂດຍ ເຮົາຈະຕ້ອງສະໜັບສະໜູນໃນພຸດທະສາສະໜາ ເພາະໃນຖານະທີ່ເຮົາກໍເປັນອຸບາສົກອຸບາສິກາ ຜູ້ນັບຖືສາສະໜາ. ໂດຍ ເຫດໃດໃນຖານະທີ່ເຮົານັບຖື ເຮົາຈຶ່ງຈະໄປສະໜັບສະໜູນນອກພຸດທະສາສະໜາ? ໂດຍ ໂດຍ ຄັນເວົ້າພາສາເຮົາງ່າຍໆ ກໍແບບບໍ່ແມ່ນແນວ. ໂອ້ ໂດຍ ໂດຍ ບໍ່ແມ່ນແນວເລີຍແຫຼະ. ມັນຄວນທີ່ຈະມາສະໜັບສະໜູນໃນພຸດທະສາສະໜາ. ໂອ້ ນິມົນພະອາຈານອະທິບາຍວ່າ ສະໜັບສະໜູນນອກສາສະໜາກັບສະໜັບສະໜູນໃນສາສະໜານີ້ ມັນຕ່າງກັນແນວໃດກັນນະ? ໂອ້ ຕ່າງກັນແນ່ນອນຂ້ານ້ອຍ. ກຳລັງ ດຽວອະທິບາຍໃນພຸດທະສາສະໜາກ່ອນເນາະ. ໂດຍ ກະນີ້ແຫຼະ ໃນສາສະໜາກໍຄືຊ່ວງເພິ່ນຮຽນເພິ່ນສອນ ເພິ່ນຕ້ອງການອີ່ຫຍັງກໍຖວາຍນັ້ນ. ໂດຍ ໂດຍ ສິ່ງນັ້ນເຊັ່ນວ່າປຶ້ມ ສກ ກ ມັນຂາດມັນເຂີນນະ. ໂດຍ ໂຕະຕັ່ງ ຕະຫຼອດເຖິງກຸຕິວິຫານ ອັນນັ້ນມັນຂາດມັນເຂີນໝ່ອງໃດເນາະ. ໂດຍ ສ້ອມແຊມ ເພາະວ່າ ແມ່ນແຫຼະ ສ້ອມແຊມ ເພາະວ່າຍາດໂຍມນີ້ມີຖານະທີ່ອຸປະຖາກ. ໂດຍ ໂດຍ ຢູ່ໃນຖານະທີ່ອຸປະຖາກ ຄອຍເບິ່ງຄອຍແຍງນະ. ເພິ່ນນີ້ສຶກສາຄຳສອນ ປະພຶດປະຕິບັດຕາມສິນ ສະມາທິ ປັນຍາ. ໂດຍ ໂດຍ ນະ ສຶກສາດີ ປະຕິບັດບັນລຸແລ້ວ ແລ້ວກໍຄອຍກະເອື້ອເຟື້ອ ໂດຍ ໂດຍ ຜູ້ອື່ນນະ ອຸບາສົກອຸບາສິກາທີ່ມານີ້ນະ ຄູບາອາຈານກໍຕອບສະໜອງດ້ວຍການປະພຶດດີ ໂດຍ ໂດຍ ປະຕິບັດດີ ແລ້ວກໍເຜີຍແຜ່ດີ ຈັ່ງຊີ້ນະ. ໂດຍ ນະ ສະນັ້ນນີ້ ການສະໜັບສະໜູນໃນພຸດທະສາສະໜາກໍເປັນຈັ່ງຊີ້ ຫຼືວ່າງານປະພຶດສິນປະຕິບັດທຳ. ໂດຍ ໂດຍ ມີຫຍັງຂາດເຂີນເຮົາກໍມາສະໜັບສະໜູນ ຈັ່ງຊີ້ນະ. ໂດຍ ໂດຍ ຕະຫຼອດເຖິງໃຫ້ຄວາມຮ່ວມມືໃນດ້ານສິ່ງຫຍັງຕ່າງໆຊີ້ນະ ເວລາເພິ່ນຈັດງານເຮົາກໍມາຊ່ອຍ. ໂດຍ ໂດຍ ມາຊ່ອຍເຫຼືອໃຫ້ ເອີ້ນວ່າສະຫຼະເວລາສ່ວນຕົວຂອງຕົນເອງ. ໂດຍ ມາຊ່ອຍເຫຼືອເພິ່ນຊະ ຊ່ອຍເຫື່ອແຮງເນາະ. ຊ່ອຍເຫື່ອຊ່ອຍແຮງ. ອັນນີ້ຄືສະໜັບສະໜູນໃນສາສະໜາເນາະ. ໂດຍ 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 ປະມານນີ້ເນາະ ເນາະ ປະມານນີ້ເປັນຕົ້ນ. ມັນມີຫຼາຍ ເປັນຕົ້ນເນາະ ແຕ່ວ່າຂ້ານ້ອຍຢາກຖາມວ່າ ການສະໜັບສະໜູນນອກສາສະໜານີ້ ສະໜັບສະໜູນແນວໃດກັນນະ? ການສະໜັບສະໜູນນອກສາສະໜາ ຄືວ່າບໍ່ສະໜັບສະໜູນໃນສາສະໜາ. ໂອ້ ໂດຍ ໂດຍ ຄືວ່າ ເອົາເປັນວ່າເຮົາໄປສະໜັບສະໜູນນອກສາສະໜາ ຄືໄປສາສະໜາອື່ນ. ໂອ້ ໂດຍ ໂດຍ ໄປສາສະໜາອື່ນ ທັງໆທີ່ເຈົ້າຂອງເປັນຄົນພຸດບໍ່? ແມ່ນ ທັງໆທີ່ວ່າເຮົາເປັນຄົນພຸດນີ້ແຫຼະ ແຕ່ວ່າກໍໄປມົ້ວຊົ່ວເອົາ ສະໄໝກ່ອນນີ້ກໍໄປຮ່ວມນຳພວກເດລະຖອກເດລະທີ ຊີເປືອຍຊະ. ໂດຍ ໂດຍ ແບບນີ້ນະ ເພິ່ນວ່າຢູ່ໃສກໍໄປເບິດ. ໂດຍ ໂດຍ ກໍໄປສະໜັບສະໜູນໝົດ ທັງທີ່ວ່າສາສະໜາພຸດຂອງຕົວເອງແທ້ໆນີ້ຂາດເຂີນ ກຳລັງຂາດກຳລັງເຂີນ ກໍບໍ່ເບິ່ງບໍ່ແຍງບໍ່ດູແລ ບໍ່ຄິດຮອດຄິດເຖິງເລີຍ. ໂດຍ ໂດຍ ປ່ອຍປະລະເລີຍ. ໂອ້ ບໍ່ໝັ່ນໄປມາຫາສູ່ ບໍ່ເບິ່ງບໍ່ແຍງ. ໂດຍ ໂດຍ ຈັ່ງຊີ້ ເອີ້ນວ່າກໍບໍ່ໄດ້ເຮັດຖານະຂອງຕົນເອງໃນຖານະທີ່ເປັນອຸບາສົກອຸບາສິກາທີ່ດີແທ້ໆ. ໂດຍ ໂດຍ ນະ ກໍຄືໄປສະໜັບສະໜູນນອກສາສະໜາ ໂດຍ ຫຼືວ່າສະໜັບສະໜູນນອກຄຳສອນ. ແມ່ນກະທັ່ງກໍມາໃຫ້ທານເມື່ອກີ້ແຫຼະ. ໂດຍ ໃຫ້ທານໃນສິ່ງທີ່ມັນບໍ່ຖືກບໍ່ຕ້ອງ. ໂອ້ ເປັນເຫດໃຫ້ເພິ່ນເອົາໄປໃຊ້ນີ້ຜິດສິນຜິດທຳໄປ ກໍຊື່ວ່າ ບໍ່ຊື່ວ່າສະໜັບສະໜູນໃນສາສະໜາເດ້. ໂດຍ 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 ອັນນີ້ກໍແມ່ນຄືກັນ ຕໍ່ໃຫ້ມາສະໜັບສະໜູນໃນສາສະໜານີ້ແຫຼະ ແຕ່ວ່າມາໃຫ້ຫຍັງກໍບໍ່ຮູ້. ໂດຍ ໂດຍ ສິ່ງທີ່ມັນໃຊ້ບໍ່ໄດ້ເນາະ ໃຊ້ບໍ່ໄດ້ ຫຼືເຜີໆນີ້ນະ ເພິ່ນອາດຈະບໍ່ຮູ້ ເຊັ່ນວ່າພະນີ້ບວດມາແລ້ວກໍຕ້ອງຖືສິນ ສິນບາງຂໍ້ນີ້ ຄືພະນີ້ມີເມຍບໍ່ໄດ້. ໂອ້ ໂດຍ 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 ເພິ່ນລະມາຖວາຍລູກສາວຊະ ສົມມຸດວ່າ ໃຫ້ເພິ່ນນີ້ມາ ເປັນເຫດໃຫ້ເພິ່ນນີ້ຜິດສິນຊະ. ໂອ້ ໂດຍ ໂດຍ ເນາະ ກໍບໍ່ຊື່ວ່າສະໜັບສະໜູນໃນສາສະໜາ. ໂດຍ ສະໜັບສະໜູນຜິດເນາະ ສະໜັບສະໜູນຜິດອັນນີ້ ບໍ່ຖືກທາງເນາະ. ນີ້ແຫຼະ ນີ້ກໍເປັນການສະໜັບສະໜູນບໍ່ຖືກຄືກັນ. ໂອ້ ໂດຍ ແຕກຕ່າງກັນແນວນີ້ເນາະ ຂະນ້ອຍ ແຕກຕ່າງກັນແນວນີ້. ໂອ້ ໂດຍ ໂດຍ ແຈ່ມແຈ້ງ ແມ່ນກະທັ່ງເຮົາມາເຮັດໃນພຸດທະສາສະໜາ ແຕ່ເຮົາເຮັດບໍ່ຖືກ. ໂດຍ ໂດຍ ຂະນ້ອຍ ບໍ່ຖືກຄຳທຳຄຳສອນ ສະແດງວ່າເມື່ອກີ້ນີ້ເຮົາຕ້ອງຈັບປະເດັນພະຍັນຊະນະໃຫ້ເຂົ້າໃຈ. ໂດຍ ສະໜັບສະໜູນໃນສາສະໜາ ສະແດງວ່າສະໜັບສະໜູນໃນຄຳສອນຂອງພຸດທະທີ່ຖືກຕ້ອງ. ໂດຍ ໂດຍ ຈະຕ້ອງເຮັດຕາມທຳມະວິໄນ ຕ້ອງເຮັດຕາມທຳມະ ແລ້ວກໍສັງຄະ. ໂອ້ໂຫ ໂດຍ ສະນັ້ນເຮົາກໍຈະຕ້ອງສຶກສາຮຽນຮູ້ເຂົ້າສູ່ເຂົ້າເຖິງ ເປີດໂລກແຫ່ງພຸດທະ ທຳມະ ສັງຄະ. ໂອ້ ໂດຍ ໂດຍ ຈະຕ້ອງເຮັດຕາມຄຳສອນຂອງພຸດທະ. ໂດຍ ເມື່ອໃດທີ່ວ່າເຮົາເຮັດຕາມ ເຮົາເຮັດນອກຄຳສອນພຸດທະ ແມ່ນກະທັ່ງໃນສາສະໜາຂອງພຸດທະນີ້ແຫຼະ ໃນຄຳສອນເພິ່ນນີ້ແຫຼະ ແຕ່ວ່າບໍ່ຖືກຕ້ອງ. ໂອ້ ໂດຍ ເຂົ້າມາເຮັດໃນວັດໃນວາ ບາງທີຂໍອະນຸຍາດ ໂດຍ ໂດຍ ໄປອັນນ່າ ເອົາວົງດົນຕີມາເສບມາມ່ວນ ມາເຕັ້ນລຳວົງ ມາ ໂອ້ ໂດຍ ເຮັດ ໂດຍ ຂາເຄີນໆ ປຸກແລປະປະຫຍັງມາ ຈັ່ງໃດລະ? ໃນວັດໃນວາເນາະ. ໂຊໃຫ້ພະໃຫ້ເຈົ້າເຫັນ ເປັນຈັ່ງໃດ? ເປັນເຫດໃຫ້ພະນີ້ເປັນຈັ່ງໃດ? ໂດຍ ສິກ ບໍ່ໝັ້ນຄົງເລີຍ. ໂດຍ ສິກຂາລະເປັນໃດ? ໂດຍ ໂດຍ ນີ້ກໍຊື່ວ່າເໝືອນກັບວ່າຈະສະໜັບສະໜູນນະ. ໂດຍ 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 ມອງອີກແງ່ໜຶ່ງ ຖ້າມອງແບບພື້ນໆ ໂອເຄ ຖ້າເຮົາເວັ້ນບຸນກຸສົນ ເວັ້ນ ເຮົາບໍ່ສົນໃຈແຫຼະ. ໂດຍ ໂດຍ ມັນດີ ດີອີກແບບໜຶ່ງ ດີແບບວ່າກະອິດສະຫຼະ ຫຼືວ່າດີແບບກິເລດຫັ້ນແຫຼະຂະນ້ອຍ. ໂດຍ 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 ມັນກະດີແບບມັນເຈືອປົນດ້ວຍກິເລດ. ໂດຍ ສິ່ງເຫຼົ່ານີ້ໃຫ້ຮູ້ວ່າມັນມີກິເລດ ໂດຍ ເຈືອປົນ. ໂດຍ ໂດຍ ມັນບໍ່ຖືກບໍ່ຕ້ອງ ມັນບໍ່ ມັນບໍ່ຄວນສະໜັບສະໜູນ. ໂດຍໆ ອັນນີ້ກໍບໍ່ຄວນຄືກັນ. ໂດຍ ທາງບ້ານທາງສະຫວັນບ້ານອາຈານມີບໍ່? ໂອ້ ຫຼາຍຂະໜາດນີ້ ໂດຍ ໂດຍສະເພາະບ້ານຂ້ານ້ອຍນີ້ ແລ້ວສະໜັບສະໜູນບໍ່ຫັ້ນນະ? ໂດຍ ຈັກວ່າຊິວ່າແນວໃດເນາະ ຊິວ່າສະໜັບສະໜູນກໍແມ່ນ ບໍ່ວ່າຈັ່ງໃດແລ້ວ ມັນບໍ່ຊື່ວ່າສະໜັບສະໜູນນີ້ນະ. ໂດຍ ຄືສະໜັບສະໜູນຜິດ ສະໜັບສະໜູນຢູ່ ແຕ່ສະໜັບສະໜູນຜິດ. ໂດຍໆ ບໍ່ແມ່ນສະໜັບສະໜູນຖືກຕ້ອງ. ແມ່ນໆ ກັນນະ ມັນເສຍຫຼາຍຢ່າງເດ້ວ່າເຮົາເອົາວົງດົນຕອກດົນຕີມາ ແລ້ວກໍແຖມວ່າຍັງຫຼັງຈາກມື້ຄືນຜ່ານໄປ ຕື່ນເຊົ້າມາແຈ້ງແລ້ວກໍໃຫ້ຍາຄູເພິ່ນເກັບເບິດ. ໂອ້ ເກັບຂີ້ເຫຍື້ອເນາະ ເປັນພາລະ ເປັນທຸກແມ່ນບໍ່ລະ? ໂດຍ ແລ້ວກໍຖິ້ມອີ່ຫຍັງປະສົກກະປົກໂສໂຄກ ໂດຍ ເປື້ອນໃນວັດນີ້ ມັນເປັນບຸນບໍ່ ຫຼືເປັນບາບ? ໂອ້ ເປັນບາບພຸ້ນນະ ເປັນບາບນະ. ມັນບໍ່ສົມຄວນຫຼືບໍ່ສົມຄວນ? ມັນບໍ່ສົມຄວນຂະໜາດ ບໍ່ສົມຄວນ. ອໍ ສະນັ້ນ ໂອ້ ເຮົາກໍຕ້ອງ ໃນຖານະທີ່ເຮົາເປັນພຸດທະບໍລິສັດ ເຮົາກໍຈະຕ້ອງແຍກແຍະ ຈະຕ້ອງມີສະຕິ ມີປັນຍາ ຈະຕ້ອງຕັ້ງຕົນໄວ້ໃຫ້ຊອບ ໂດຍ ຕາມສິນ ສະມາທິ ປັນຍາ ຕາມຄຳສອນພຸດທະເຈົ້າ ອົດສາ ກວ່າທີ່ຈະມີໂອກາດພົບພໍ້ພຸດທະສາສະໜາ ມີໂອກາດມາປະພຶດ ຍາຄູກໍກວ່າຈະມີໂອກາດ ມີສັດທາມາປະພຶດສິນປະຕິບັດທຳ ສະຫຼະເຮືອນຊານ ສະຫຼະເວລາມາບວດມາແທນຜົມ ໜຶ່ງນຸ່ງຜ້າຈັ່ງຊີ້ນີ້ ມັນບໍ່ແມ່ນເລື່ອງງ່າຍໝົດລະຄົນນະ. ໂດຍ ເຮົາຊິມາເຮັດຫຼິ້ນຈັ່ງຊີ້ ມັນຄວນບໍ່? ໂດຍ ມັນເສຍເວລາເດ້ ເສຍເວລານະຄົນນະ. ແລ້ວມັນບໍ່ໄດ້ອີ່ຫຍັງອີກນີ້. ໂດຍ ແລ້ວມັນກໍບໍ່ຄວນອີກນະ ຖ້າເວົ້າແຈ້ງໆນະ. ໂດຍ ໂອ້ ຄັນເຮັດບໍ່ຖືກບໍ່ຕ້ອງ ບໍ່ດີບໍ່ງາມຈັ່ງຊີ້ ສົມມຸດວ່າ ບໍ່ເຮັດເສຍເລີຍດີກວ່າ. ໂອ້ ໂດຍ ທາງທີ່ດີເນາະ. ໂດຍ ເດ້ ເພາະວ່າມັນເຮັດໄປແລ້ວມັນກໍ ໂອ້ ມັນກໍເປັນບາບເສຍຕໍ່ນະ. ໂດຍ ແທນທີ່ເຮົາເຂົ້າມາ ເຮົາຊິໄດ້ບຸນ ໄດ້ບຸນ ໄດ້ກຸສົນ ໄດ້ສິນ ສະມາທິ ປັນຍາ. ໂດຍ ມັນກັບໄດ້ຈັ່ງຊີ້ ມັນກໍບໍ່ເໝາະບໍ່ຄວນປານໃດ ແລ້ວມັນກໍເມື່ອຍຊື່ໆແຫຼະເນາະ. ມັນກໍເສຍເວລາ ເສຍເງິນ ເສຍຊັບ ເສຍໄປເບິດເລີຍແຫຼະນະ. ໂດຍ ມັນເສຍໄປຊື່ໆ. ສະນັ້ນນີ້ນະ ຄວນຈະຕາດີຈູງຕາບອດ ແລະ ຈູງຕາດີຈະດີ. ໂອ້ ໂດຍ ບໍ່ຄວນຈະໃຫ້ຕາບອດຈູງຕາດີ ແລະ ຈູງຕາບອດ. ໂອ້ ໂດຍ ແມ່ນບໍ່ລະ? ຫຼົງທາງເນາະ. ຍົກຕົວຢ່າງ ຄົນໂຊເຟີລົດບໍ່ເປັນ ໂດຍ ຈະໃຫ້ເປັນໂຊເຟີລົດ. ໂອ້ ມັນເປັນຈັ່ງໃດ? ມັນລົງຮ່ອງແນ່ໆບໍ່? ໂດຍ ບໍ່ຕ້ອງສົງໄສ ບໍ່ຕ້ອງສົງໄສເດ້. ເພາະສະນັ້ນເນາະ ມັນຄວນຈະເປັນຈັ່ງຊັ້ນ. ເຮົາຈະຕ້ອງເຊື່ອຟັງ ບໍ່ຈະເປັນພະຫຼືໂຍມ ຜູ້ໃດມີຄວາມຮູ້ສະຕິປັນຍາໃນຫຼັກສິນຫຼັກທຳ ເຮົາຄວນຈະເຊື່ອຟັງຜູ້ນັ້ນ. ໂດຍ ແລະ ບຸກຄົນນັ້ນຄວນຈະນຳພານະ ໃນພິທີຕ່າງໆທຸກຢ່າງ ຄວນຈະໃຫ້ບຸກຄົນທີ່ມີສະຕິປັນຍາ ມີຄຸນນະທຳນີ້ ມີທັງພະເດດ ມີອຳນາດ ແລ້ວກໍມີທັງພະຄຸນ ມີຄຸນນະທຳ ໂດຍ ແນະນຳບອກສອນສັ່ງສອນ ນຳໜ້າພາທາງ ຈະດີກວ່ານັ້ນ. ໂດຍ ບໍ່ແມ່ນວ່າ ໂອ້ ເຮົາຈະໄປຕາມຕາບອດ ມັນກໍພາໄປຈັ່ງໃດກໍໄປລະ ລົງເຫວກໍລົງເນາະ ຂຶ້ນພູກໍຂຶ້ນ. ທີ່ມັນເຈັບໃຈທີ່ສຸດນີ້ນະ ເຮົາຕາດີແທ້ໆ ເຮົາຍັງຍອມໄປນີ້ນະ. ໂອ້ ໂດຍ ໜ້າເຫຼືອໃຈເນາະ. ອັນນີ້ຊິຕຳໜິໃຜ ໂດຍ ໄດ້ລະ? ໂດຍ ກໍຕ້ອງຕຳໜິເຈົ້າຂອງນີ້ແຫຼະນະ. ໂອ້ ໂດຍ ໝາຍຄວາມວ່າເຮົາໄປຢູ່ໃນສະພາບແວດລ້ອມຂອງເຂົາເນາະ. ແມ່ນໆໆ ໂດຍ ກະແນ່ນອນ ໂອ້ ອັນນີ້ກໍເວົ້າມາກໍຄ່ອນຂ້າງອາດຈະ ບາງທີຍາດໂຍມ ຫຼື ຄູບາອາຈານເບິ່ງຄລິບນີ້ເນາະ ອາດຈະຮູ້ສຶກກະທົບກະເທືອນໃຈ ແຕ່ພວກເຮົາບໍ່ແມ່ນມີເຈດຕະນາແບບນັ້ນ. ໂດຍ ຄືມີເຈດຕະນາດີແທ້ໆ ໝາຍຄວາມວ່າເຮົາຢາກຈະເປັນສ່ວນໜຶ່ງໃນການທີ່ຈະເຮັດໃຫ້ພຸດທະສາສະໜາຈະເລີນ ໃນຖານະທີ່ວ່າໃນໂລກນີ້ມັນມີຫຼາກຫຼາຍປະການໃຫ້ເລືອກ. ໂດຍ ອັນນີ້ກໍພະຍາຍາມແຍກແຍະ ເອີ້ນວ່າແຍກແຍະອະທິບາຍແຕ່ລະຢ່າງວ່າອັນໃດເປັນອັນໃດ ໃຫ້ເຮົາທັງຫຼາຍນີ້ເລືອກ ໃຫ້ພຸດທະບໍລິສັດ ໃຫ້ອອກຕົນຍາດໂຍມນີ້ກໍໃຫ້ເລືອກວ່າອັນໃດເປັນອັນໃດ. ແນ່ນອນເລີຍວ່າຖ້າຄົນທີ່ມີສະຕິມີປັນຍາ ຈະຕ້ອງເລືອກສິ່ງທີ່ດີ ມີສາລະມີປະໂຫຍດ. ຖ້າຄົນບໍ່ຄ່ອຍມີສະຕິປັນຍາ ກໍຈະຕ້ອງເລືອກສິ່ງທີ່ບໍ່ຄ່ອຍມີສາລະປະໂຫຍດ ແຕ່ບໍ່ໝາຍຄວາມວ່າຄົນທີ່ບໍ່ຄ່ອຍມີສະຕິປັນຍາຈະບໍ່ພັດທະນາຕົນເອງບໍ່ໄດ້. ໂດຍ ກໍພັດທະນາໄດ້. ໂດຍ ພັດທະນາ ຖ້າຄົບຄົນດີກໍດີແມ່ນບໍ່ລະ? ໂດຍ ຄົບຄົນເຊັ່ນໃດກໍເປັນເຊັ່ນນັ້ນບໍ່? ສາສະໜາ. ໂດຍ ໂດຍ ເດ້ ຖືກຕ້ອງກັນນະ. ຖ້າເຮົາຄົບຄົນດີນີ້ ບຶດດຽວມັນກໍຄ່ອນຂ້າງຮູ້ສຶກວ່າມັນໄປໄດ້ໄວເດ້. ໂດຍ ຂຶ້ນນະ. ຈະຕ້ອງເຮັດຕາມມົງຄົນ 38 ເບື້ອງຕົ້ນນີ້ ໂດຍ ວ່າຈັ່ງໃດລະ? ເສວະນາອະໄລກັນ ນັ້ນ ເຮົາຕ້ອງບໍ່ຄົບຄົນພານບໍ່ລະ? ໂດຍ ເຮົາຕ້ອງຄົບບັນດິດ. ເມື່ອເຮົາບໍ່ຄົບຄົນພານນີ້ ເຮົາຊິຢູ່ຊື່ໆບໍ່? ໂດຍ ກໍບໍ່ຄວນຢູ່ຊື່ໆອີກເນາະ ເພາະເຮົາຈະບໍ່ໄດ້ປະໂຫຍດ ບໍ່ໄດ້ສະຕິປັນຍາ. ເຮົາຈະຕ້ອງຟ້າວໄປຄົບນຳບັນດິດ. ໂດຍ ແມ່ນບໍ່ລະ? ຈິງຢູ່ວ່າເຮົາບໍ່ຄົບຄົນພານ ແຕ່ເຮົາບໍ່ໄປຄົບບັນດິດ. ໂດຍ ມັນກໍຍັງຊິ ມັນຍັງມືດບອດຢູ່ຄືເກົ່າ. ຍັງຢູ່ກາງໆເນາະ. ຍັງຢູ່ກາງໆຢູ່ ມັນຍັງບໍ່ທັນໄດ້ເຮັດຄຸນງາມຄວາມດີນະ ວ່າງ່າຍໆຊະ. ໂດຍ ບໍ່ທັນໄດ້ປະໂຫຍດ. ສະນັ້ນເຮົາຈະຕ້ອງຄົບບັນດິດ ແລ້ວກໍບູຊາບຸກຄົນທີ່ຄວນບູຊາ ຈຶ່ງຈະໄດ້ມົງຄົນສາມຂໍ້ເບື້ອງຕົ້ນ. ໂອ້ ໂດຍ ນະ ຈັ່ງຊັ້ນເດ້ ມົງຄົນນີ້ບໍ່ແມ່ນວ່າການບົນບານສານກ່າວໄປຍ້ອງຂໍຮ້ອງຂໍຍົກມືແຕ່ປະການໃດຢ່າງດຽວເທົ່ານັ້ນນະ. ເຮົາຕັ້ງຄວາມປາດຖະໜາໄດ້ ຖ້າວ່າເຮົາເຮັດເຫດມັນຖືກຕ້ອງ ເຮັດບຸນເຮັດກຸສົນໃນອາທິດ ບໍ່ໝາຍຄວາມວ່າບໍ່ໄດ້ຫ້າມໃນພະສາສະໜາ ບໍ່ໄດ້ຫ້າມນະ ຕັ້ງສັດຈະອະທິຖານນີ້ນະ ຕັ້ງຄວາມປາດຖະໜາ ແຕ່ວ່າ ເຮົານີ້ເໝືອນວ່າຕັ້ງຄວາມປາດຖະໜາຢ່າງດຽວ ຖ້າເຮົາບໍ່ເຮັດເຫດໃຫ້ມັນຖືກຕ້ອງ ມັນກໍບໍ່ໄດ້ອີກ. ໂດຍ ກໍເນາະ. ສະແດງວ່າເຮົາຕັ້ງຄວາມປາດຖະໜາ ເຮົາເຮັດເຫດຖືກຕ້ອງໄປນຳ ແລ້ວຕັ້ງຄວາມປາດຖະໜາ ມັນກໍຈະຕົງນະ. ທີ່ເຮົາເວົ້າສົນທະນາກັນມາທັງໝົດນີ້ ນິມົນພະອາຈານຈິດສະຫຼຸບໃຫ້ຟັງງ່າຍໆ ທັງຫ້າຂໍ້ນີ້ກໍນະ. ສະຫຼຸບໃຫ້ຟັງງ່າຍໆ ກໍຄືວ່າມື້ນີ້ເຮົາກໍໄດ້ມາສົນທະນາ ໂດຍ ກາເລນະທຳມະສາກັດສາ ມື້ນີ້ເຮົາກໍໄດ້ມົງຄຸນຂໍ້ນີ້ແຫຼະນະ ພວກເຮົານະ. ໂດຍ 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 ກໍນະ. ໄດ້ແລ້ວ ເກີດຈາກການສົນທະນາທຳ ໄດ້ມົງຄຸນແລ້ວມື້ນີ້ນະ. ກໍຄືເວົ້າເລື່ອງຄຸນນະທຳຂອງອຸບາສົກ ອຸບາສິກາເນາະ ຫ້າປະການໃຫ້ຈຳເອົາໄວ້ເນາະ ຍາດໂຍມທັງຫຼາຍ ໃນຖານະທີ່ເປັນອຸບາສົກອຸບາສິກາ ທີ່ພະສາສະດາສຳມາສຳພຸດທະເຈົ້າເພິ່ນໄດ້ກ່າວໄວ້ດີແລ້ວ ປະທານໄວ້ດີແລ້ວໃຫ້ແກ່ອອກຕົນຍາດໂຍມພຸດທະບໍລິສັດ. ຖ້າບໍ່ເຮັດຕາມຫ້າປະການນີ້ ໂອ້ ສະແດງວ່າຍາກແຫຼະທີ່ຈະໄດ້ເປັນອຸບາສົກອຸບາສິກາແກ້ວ ອຸບາສົກອຸບາສິກາປະທຸມ ອຸບາສົກອຸບາສິກາບຸນຕະລິກ ຍາກແຫຼະ. ສະແດງວ່າຖ້າເຮົາບໍ່ເຮັດຕາມນີ້ ເຮົາຈະເປັນອຸບາສົກຈັ່ງໃດລະ? ອຸບາສົກອຸບາສິກາເສື່ອມຊາມຈາກສັດຈະທຳນະ ເສົ້າໝອງ ແລ້ວກະຊົ່ວຊາມ ແລ້ວກະໜ້າລັງກຽດນະ ພະສາສະດາເພິ່ນວ່າຈັ່ງຊັ້ນເນາະ. ສະນັ້ນຫ້າປະການເຮົາກໍຕ້ອງຈຳໄວ້ເລີຍ. ໜຶ່ງຄື ຖ້າເຮົາຢາກຈະເປັນອຸບາສົກອຸບາສິກາທີ່ດີ ຄືຕ້ອງມີສັດທາ ເຊື່ອກຳ ເຊື່ອຜົນຂອງກຳ ເຊື່ອການຕັດສະຮູ້ຂອງພະພຸດທະເຈົ້າເປັນຕົ້ນນະ. ສັດທານັ້ນແຫຼະຈະນຳເຮົາໄປສູ່ວິມຸດຫຼຸດພົ້ນໃນທີ່ສຸດເນາະ. ປະການທີສອງກໍຄືມີສີນນະ ສຶກສາໃນສີນ ໃນອະທິສີນຢ່າງຍິ່ງ. ສີນ ອະທິສີນໃນທີ່ນັ້ນນີ້ໝາຍເຖິງວ່າເປັນສີນທີ່ປະພຶດສີນເພື່ອທີ່ຈະອອກຈາກວັດຕະ ວິວັດຕະ. ໃນທີ່ນັ້ນນີ້ໝາຍເຖິງຈະຕຸປາລິສຸດທິສີນສີ່ປະການ ແລ້ວກໍປະຕິບັດເຄັ່ງຄັດ ແລະ ມີເປົ້າໝາຍເພື່ອທີ່ຈະອອກຈາກວັດຕະ ໃຫ້ສີນນັ້ນນີ້ເປັນບາດຖານເບື້ອງຕົ້ນ ທີ່ຈະເຂົ້າສູ່ສະມາທິ ແລ້ວກໍເປັນຍາ ເປັນປຸບພະພາກຂອງພົມມະຈັນນະ. ປະການທີສາມ ກໍຄືບໍ່ເຊື່ອມຸງຄຸນຕື່ນຂ່າວນະ ໃຫ້ເຊື່ອກຳ ເຊື່ອຜົນຂອງກຳນະ. ປະການທີສີ່ກໍຄື ເປັນຜູ້ທີ່ສະແຫວງບຸນ ກະທຳບຸນໃນພຸດທະສາສະໜາ ໃຫ້ຖືກຕ້ອງຕາມຫຼັກທຳຄຳສອນທີ່ພະສາສະດາໄດ້ສະແດງໄວ້ດີແລ້ວແທ້ໆ ຈຶ່ງຈະໄດ້ບຸນຫຼາຍ. ປະການສຸດທ້າຍກໍຄື ຖ້າຈະສະໜັບສະໜູນ ໃຫ້ສະໜັບສະໜູນໃນພຸດທະສາສະໜາໃຫ້ຖືກຕ້ອງອີກນະ ບໍ່ແມ່ນຈະສະໜັບສະໜູນໃນສິ່ງທີ່ບໍ່ຖືກຕ້ອງ. ສະນັ້ນ ຫ້າປະການນີ້ໃຫ້ຈຳເອົາໄວ້ດີໆກໍດີເນາະ ຈະດີ ແລະ ຈະໄດ້ດີນະ. ເບື້ອງຕົ້ນນີ້ເຮົາຄວນຈຳໄວ້ກໍດີເດ້ ສິ່ງທີ່ດີທີ່ງາມນີ້ຄວນຈະຈຳໄວ້ໃຫ້ດີໆ ຄຳສອນຂອງພະສາສະດາສຳມາສຳພຸດທະເຈົ້າ. ຖ້າເຮົາຈຳບໍ່ດີ ເຮົາຈຳຄາດເຄື່ອນ ເຮົານຶກບໍ່ອອກເລີຍ ຂາດສະຕິສະຕາງ ມັນກໍເປັນເຫດໃຫ້ເຮົານີ້ອາດຈະເຮັດຜິດໄດ້ ແມ່ນບໍ່ລະ? ໂດຍ ຖ້າເຮົາຈຳດີເຮັດຖືກ ເວລາເຮົາຈະເຮັດຜິດນີ້ ເອີຍ ມັນກໍຈະກະຕຸ້ນຕັກເຕືອນທັນທີເລີຍວ່າ ເອີຍ ອັນນີ້ມັນບໍ່ຖືກ ໃຫ້ຫ້າປະການນີ້ນະ ມັນຕ້ອງເຮັດໃຫ້ມັນຖືກຕ້ອງຕາມຫ້າປະການ. ໄດ້ເຫັນບໍ່? ໂອ້ ສະນັ້ນກໍໃຫ້ກຳລັງໃຈເນາະ ອຸບາສົກອຸບາສິກາ ທີ່ຖ້າເກີດວ່າບຸກຄົນໃດທ່ານໃດທີ່ເຮັດຜິດພາດ ບໍ່ຖືກບໍ່ຕ້ອງເນາະ ກໍພະຍາຍາມກັບມາເຮັດສິ່ງທີ່ດີທີ່ງາມທີ່ຖືກທີ່ຕ້ອງນະ. ສຳລັບທ່ານໃດ ອຸບາສົກອຸບາສິກາທ່ານໃດທີ່ເຮັດຖືກຕ້ອງແລ້ວ ກໍອະນຸໂມທະນາຊື່ນຊົມເປັນຢ່າງຍິ່ງ. ກໍຖືວ່າທ່ານໄດ້ເຮັດຕາມທຳມະຄຳສອນພະສາສະດາ ແລະ ກໍຊື່ວ່າທ່ານນີ້ໄດ້ມີສ່ວນຮ່ວມໃນການເຜີຍແຜ່ອຸປະຖາກພະທຳຈັນລົງ ແລ້ວກະໃຫ້ພຸດທະສາສະໜານີ້ຈະເລີນຮຸ່ງເຮືອງ ຄົງໝັ້ນສະຖາພອນໄປເລື້ອຍໆ ແລ້ວກະເປັນສ່ວນໜຶ່ງໃນການໃຫ້ສາສະໜາຈະເລີນນະ. ອັນນີ້ກໍຄືການສະຫຼຸບເນາະ. ສະນັ້ນ ທ້າຍສຸດ ສຸດທ້າຍເລີຍເນາະ ໂດຍ ຂໍອວຍໄຊໃຫ້ພອນເນາະ ໂດຍ ໃຫ້ແກ່ບັນດາຍາດໂຍມທັງຫຼາຍ ອຸບາສົກອຸບາສິກາທຸກທ່ານທຸກຄົນທີ່ມີສັດທາໃນພຸດທະສາສະໜາເປັນຕົ້ນເນາະ. ຂໍໃຫ້ທ່ານທັງຫຼາຍມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໃນທາງທີ່ຊອບປະກອບດ້ວຍທຳມາແລ້ວ ຈະນຳຕົນໃຫ້ພົ້ນຈາກທຸກ ບໍ່ວ່າຈະເປັນມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ແລ້ວກະການທີ່ໄດ້ຍິນໄດ້ຟັງທຳມະຄຳສອນຂອງພະສາສະດາ ກໍຂໍໃຫ້ທ່ານທັງຫຼາຍຈົ່ງເປັນຜູ້ມີດວງຕາເຫັນທຳ ເຫັນສັດຈະຄວາມຈິງແຈ່ມແຈ້ງ ເຂົ້າໃຈດີໃນຫຼັກທຳຄຳສອນ ແລ້ວກະນຳຕົນເປັນໄປຕາມທຳມະຄຳສອນນັ້ນ ຈະໄດ້ນຳຕົນໃຫ້ພົ້ນຈາກທຸກ ເຂົ້າເຖິງບໍລົມມະສຸກ ຄືມັກຜົນນິບພານ ໃນອະນາຄົດຕະການອັນໃກ້ໆນີ້ ທຸກທ່ານທຸກຄົນດ້ວຍເທີ້ນ. ສາທຸ ສາທຸ.